ສະບາຍດີຕອນແລງເນາະທຸກຄົນ. ສຳລັບຄລິບວິດີໂອນີ້ ເຮົາມາເປີດຄລິບຢູ່ທີ່ເຂດບ້ານສີຫອມເນາະ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ດຽວເຮົາເດີນທາງໄປທາງເຂດປະຕູໄຊພຸ້ນແຫຼະມື້ນີ້ ໄປທາງໃຈກາງເມືອງເນາະ. ໂອ້ ມາທາງນີ້ລົດຕິດຫຼາຍ. ບັນຍາກາດຍາມແລງໆ ຄ່ອຍເກັບບັນຍາກາດເລາະໄປໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ໂອ້ ທາງໜ້ານີ້ໄປໄດ້ຢູ່ບໍ່? ເຂົ້າສູ່ຖະໜົນອາຊຽນເຕ້ 2 ທາງໜ້າເຮົາເນາະ. ໂອ້ ທາງນັ້ນເຂົາເຈົ້າລົດໄຟຟ້າຈອດເຕັມຂາຍຢູ່ນະ ລົດ EV. ຜ່ານເຂດຕະຫຼາດທົ່ງຂັນຄຳເນາະ ເລາະໄປເບິ່ງ ແລ້ວກໍຜ່ານໄປທາງປະຕູໄຊພຸ້ນແຫຼະ ໄປເບິ່ງອັນນ່າ ກະແສອັນນັ້ນດູທຸກຄົນ AI ເນາະ ລົງຕິກຕັອກ ລົງຫຍັງຕ່າງໆ ເຂົາເຈົ້າແຊໄປຫັ້ນ. ໂອ້ ມີບາງຄົນບາງທ່ານເນາະ ເພິ່ນກໍຫຼົງເຊື່ອໄປວ່າ ຄືແມ່ເຮົາຢູ່ບ້ານເພິ່ນແຊັດມາຖາມເນາະວ່າ ນ້ຳຖ້ວມປະຕູໄຊບໍ່? ດຽວເຮົາເອົາຮູບທີ່ເຂົາເຈົ້າເອົາລົງແຊຂຶ້ນມາໃຫ້ທຸກທ່ານໄດ້ເບິ່ງເນາະ. ອັນນັ້ນເປັນພາບແຕ່ງຂອງ AI ເນາະ ທີ່ເຂົາເຈົ້າເອົາລົງຫັ້ນນະ ເປັນພາບ AI ນີ້. ແຕ່ວ່າຄົນລຸ້ນໃໝ່ນີ້ ສ່ວນຫຼາຍກໍໜ້າຈະເຂົ້າໃຈແລ້ວວ່າມັນເປັນ AI ເນາະ ແຕ່ວ່າບາງຄົນລຸ້ນພໍ່ລຸ້ນແມ່ເຮົາ ເພິ່ນກໍຈະງົງເດ້ ໂອ້ ມັນຖ້ວມແທ້ບໍ່ ແມ່ນຫຍັງປະມານນີ້ນະ. ສະນັ້ນແລ້ວ ຕ້ອງໄດ້ເບິ່ງເນາະ ເລື່ອງສື່ສັງຄົມ ໂຊຊຽວມີເດຍນີ້ຕ້ອງໄດ້ເບິ່ງເນາະ ອັນໃດເປັນອັນໃດເນາະທຸກຄົນ ໄຕ່ຕອງເບິ່ງຄັກໆ ອັນໃດເປັນສິ່ງທີ່ຖືກຕ້ອງ ອັນໃດແມ່ນຄວາມຈິງ ອັນໃດບໍ່ແມ່ນຄວາມຈິງຫັ້ນນະເນາະ ຕ້ອງໄດ້ເບິ່ງແບບນີ້. ອັນນີ້ເຮົາແວະເຂົ້າມາທາງເຂດບ້ານຂົວຫຼວງເນາະ ຈຶ່ງຈະກ້ຽວໄປທາງນັ້ນ. ທຳມະດາເຮົາໄປທາງຊື່ທາງນັ້ນກໍໄດ້ ແຕ່ເຮົາຈະກ້ຽວໄປທາງໜ້ານີ້ໃຫ້ທຸກທ່ານໄດ້ເບິ່ງ. ເຂົ້າມາເຂດນີ້ແລ້ວຈຶ່ງກ້ຽວໄປທາງນັ້ນອີກ ໄປກ້ຽວຢູ່ອ້ອມທາງໜ້ານີ້. ມື້ນີ້ແລງ ມື້ນີ້ອອກໄປທາງນີ້ເດ້. ອັບເດດຖ່າຍທຳບັນຍາກາດຍາມແລງໄປຍາວໆເລີຍມື້ນີ້ນະ ຈົນຮອດປະຕູໄຊພຸ້ນແຫຼະ ເລາະຊົມບັນຍາກາດໄປ. ຖືວ່າທ້ອງຟ້າຕອນແລງມານີ້ຖືວ່າປອດໂປ່ງແລ້ວ ປອດໂປ່ງແລ້ວ ຄືຊິບໍ່ມີຝົນແລ້ວມື້ນີ້ເນາະ. ເບິ່ງທ້ອງຟ້າແຈ່ມໃສແລ້ວ ແຕ່ວ່າຕອນເຊົ້າຫັ້ນບົດໆຢູ່ ແຕ່ວ່າມາຕອນນີ້ນີ້ ແລງມານີ້ບໍ່ມີລະ ເຟືອດຳເມກດຳ. ເຮົາຈະລ້ຽວທາງໜ້ານີ້ ລ້ຽວຊ້າຍເຂົ້າໄປເຂດບ້ານທົ່ງຕູມເນາະ. ນີ້ເບື້ອງນັ້ນຍັງມີເຮືອນຊົງລາວຢູ່ເດ້ທຸກຄົນ ເຮືອນໄມ້ຊົງລາວແບບນັ້ນ. ໂອ້ຍ ເຮືອນໄມ້ຊົງລາວແບບນັ້ນນີ້ ຍາມນີ້ຫາເບິ່ງໄດ້ຍາກແລ້ວເດີ. ນີ້ແບບນີ້ທຸກຄົນ ອັນນີ້ເປັນໂຮງງານຕັດຫຍິບກອງທັບ. ນີ້ບ້ານເຮືອນແບບນີ້ ຫຼັງໃໝ່ກໍມີ ຫຼັງເກົ່າກໍມີ. ອັນນີ້ຂຶ້ນກັບຍັງເຂດບ້ານຂົວຫຼວງ ໂອ້ ບ້ານຂົວຫຼວງ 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 ແລ້ວຈຶ່ງທົ່ງຕູມເນາະ. ແຕ່ວ່າຂຶ້ນກັບເຂດເມືອງຈັນທະບູລີແລ້ວ. ຂົນສົ່ງລາວຈີນ ຄົນລາວເຮົາກໍມັກສົ່ງສິນຄ້າ ມັກນຳໃຊ້ສິນຄ້າຄົນຈີນຫຼາຍຢູ່. ເຂດນີ້ເຮືອນໜ່ວຍ 15 ເຮືອນເລກທີ 300 ປາຍ. ນີ້ບ້ານເຮືອນເນາະ ເປັນຮ່ວມເຂົ້າໄປພຸ້ນ. ເລາະບ້ານຊົມບັນຍາກາດຊຸມຊົນ. ບໍ່ໄດ້ເຂົ້າມາດົນເຕີບແລ້ວກໍເຂດນີ້. ໂອ້ ທາງໜ້າຜູ້ສາວເບາະຍ່າງຢູ່ ແຕ່ວ່າອັນນີ້ເປັນທາງອ້ອມເຂົ້າມາ ເປັນທາງອ້ອມ ໄປທາງໜ້າກໍສອດໃສ່ອັນນັ້ນຄືເກົ່າ ສອດໃສ່ຖະໜົນອາຊຽນ. ອັນນີ້ຮ້ານອາຫານຈີນນີ້ ເຂົາເຈົ້າມາເປີດໃໝ່ເນາະ ຢູ່ຮ່ອມຢູ່ຊອຍພີ້ ເຂົາກໍເຂົ້າມາເຮັດເປີດຮ້ານອາຫານເນາະ. າງບາງຫ້ອມບາງຊອຍກໍເປ່ເພແລ້ວ. ແຕ່ເພິ່ນກໍລົງເພຈລົງຂ່າວ. ໂອ້ ນີ້ເຮັດໃໝ່ເນາະ ແປງໃໝ່ເດ້ ສອງຊັ້ນ. ຄົນລາວເຮົາອັນນີ້ ລົງເພຈລົງຂ່າວ ລົງຢູ່ໃນສະພາເພິ່ນກໍເວົ້າເນາະ ສສ ເພິ່ນ ປັບປຸງແກ້ໄຂເສັ້ນທາງໃນຕົວເມືອງນີ້ໃຫ້ມັນໄດ້ເບຕົງຫຼາຍທີ່ສຸດຫັ້ນແຫຼະ ເພິ່ນເວົ້າຫັ້ນ. ແຕ່ວ່າກໍເພິ່ນກໍກຳລັງປັບປຸງ ກຳລັງແປງຢູ່ຫຼາຍຈຸດຫຼາຍບ່ອນຢູ່. ເບື້ອງນີ້ເບື້ອງລົດມານີ້ ເບື້ອງນັ້ນຈະມາແຕ່ທາງພຸ້ນແຫຼະ ມາແຕ່ທາງວັດໄຕພຸ້ນແຫຼະ ບ້ານອາກາດພຸ້ນແຫຼະ ມາຕັ້ງແຕ່ເຂດຊັງຈຽງພຸ້ນແຫຼະທາງນັ້ນ. ແລ້ວເຮົາໄປທາງນີ້ ລົງໄປທາງເຂດຕະຫຼາດທົ່ງຂັນຄຳ ທົ່ງຕູມເນາະ ຊອດອອກປະຕູໄຊພຸ້ນ. ຖະໜົນອາຊຽນອັນນີ້ ຍາມແລງມື້ນີ້ ວັນທີ 30 ເດືອນ 6 2025. ມື້ນີ້ເປັນວັນຈັນເນາະ ມື້ທຳອິດຂອງອາທິດ. ຈັນ ວັນອັງຄານ ວັນພຸດ ພະຫັດ ສຸກ ເສົາ ທິດ ໝູນວຽນປ່ຽນໄປຢູ່ແບບນີ້ແຫຼະ. ເບື້ອງນັ້ນບ່ອນລົດເຂົ້າໄປພຸ້ນຈະເປັນເຂດຕະຫຼາດແລງໜອງດ້ວງ ຫຼືວ່າທາງຫຼັງເຮົາໄປນີ້ກໍແມ່ນຄືກັນ. ແຕ່ວ່າເຮົາໄປທາງໜ້າທາງທົ່ງຂັນຄຳພຸ້ນ. ໂອ້ ກໍບໍ່ໄດ້ຕິດເນາະລົດນີ້ເນາະ. ເຮົາຄິດວ່າມັນຊິຕິດ. ເຂດບ້ານທົ່ງຕູມນະຕອນນີ້ ທົ່ງຕູມແລ້ວກໍຕໍ່ໃສ່ເບື້ອງນັ້ນ ບ້ານທົ່ງຕູມ. ທາງໜ້າເຮົາແຖວນັ້ນຈະໄປ ຈະເປັນເຂດທົ່ງຂັນຄຳ ເຂດບ້ານທົ່ງຂັນຄຳ. ຕຶກອາຄານເກົ່າກໍຍັງມີຫຼາຍຢູ່ເຂດນີ້. ນີ້ອາຍຸນີ້ຫຼາຍປີແລ້ວເດ້ນີ້ ບໍ່ແມ່ນ 60-70 ປີແລ້ວເນາະ ເຮົາເບິ່ງ. ໂອ້ ເຂົ້າໄປເບິ່ງເຂດຕະຫຼາດທົ່ງຂັນຄຳລະຜ່ານໄປເນາະ ຊອດໃສ່ປະຕູໄຊພຸ້ນແຫຼະ. ບໍ່ໄດ້ມາດົນເຕີບແລ້ວເດ້ ອັບເດດເບິ່ງປະຕູໄຊ. ຜູ້ທີ່ເສບຂ່າວສື່ສັງຄົມອອນລາຍໃນຍາມນີ້ຕ້ອງໄດ້ເບິ່ງດີໆ ອັນໃດເປັນອັນແທ້ ອັນໃດເປັນອັນບໍ່ແທ້ຫັ້ນນະ. ບາງທ່ານນີ້ເບິ່ງກໍອັນນັ້ນໄປເລີຍ ຕ້ອງໄດ້ໄຈ້ແຍກເນາະ. ຂ້າມ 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 ໄປພຸ້ນ ຊື່ໄປເບື້ອງນັ້ນພຸ້ນ ຊອດໃສ່ອັນນັ້ນພຸ້ນແຫຼະ ຊອດໃສ່ຫ້ວຍຫົງພຸ້ນແຫຼະ ໄປທາງນັ້ນ. ເບື້ອງລົດມາທາງນີ້ຈະມາແຕ່ທາງແຄມຂອງ ມາແຕ່ທາງເຂດແຄມຂອງ ມາຕັ້ງແຕ່ຖະໜົນຂຸນບໍລົມພຸ້ນແຫຼະ. ອັນນີ້ເປັນຖະໜົນເຈົ້າອະນຸ ລົດສັນຈອນຢູ່ນີ້. ແຝງມາເບື້ອງນີ້ກໍມາລົດ ເອີ້ນໄມ້ເອົາເຫ້ຍແລ້ວວ່າທຸກຄົນ. ໂອ້ ໄດ້ໝັ່ນຄຳເບິ່ງເດ້ ເຫ້ຍຕົກເລິກລະເວນແຫຼະ. ໂອ້ ລົດຍາວຢຽດໄປຮອດພຸ້ນ ເບື້ອງນັ້ນ. ດຽວຈອດແລ້ວບັດນີ້. ລົດມາທາງນັ້ນ ມາແຕ່ທາງອາຊຽນ ມາແຕ່ທາງສະໜາມບິນ ມາແຕ່ທາງຊັງຈຽງ. ໂອ້ ເສົາໄຟນີ້ໃຊ້ໄຟຫຼາຍແທ້. ຄ່ອຍຂີ່ໄປ ເກັບບັນຍາກາດໄປເນາະ. ຕະຫຼາດທົ່ງ ເຂົາເຈົ້າບໍ່ມາຂາຍອັນນັ້ນຕິ ມື້ນີ້ຢູ່ນີ້. ປົກກະຕິເຂົາເຈົ້າມາຂາຍອັນໝາກໄມ້ ຂາຍແມ່ນຫຍັງຢູ່ນີ້ຫຼາຍໆ ດອກໄມ້ດອກຫຍັງ. ມື້ລາບວັນສິນເຂົາເຈົ້າຈຶ່ງມາຂາຍເນາະ ມື້ເພັງມື້ຫຍັງຫັ້ນນະ. ແຕ່ມື້ທຳມະດານີ້ກໍບໍ່ມີເດ້ ນີ້ບໍ່ໄດ້ມີມື້ທຳມະດາ. ເຂົາເຈົ້າມາແຕ່ມື້ແບບມື້ລາບວັນສິນບໍ່ ແມ່ນຫຍັງປະມານນີ້. ເຕັມເດ້ ຢູ່ສອງຂ້າງນີ້ ບ່ອນເຮົາມາ ຄືເຮົາຖ່າຍແຕ່ລະເທື່ອ. ໝາກກ້ວຍບໍ່ ແມ່ນຫຍັງຕ່າງໆ. ຕຶກອາຄານຢູ່ເຂດນີ້ເກົ່າຫຼາຍເນາະ ອາຍຸຫຼາຍປີແລ້ວຢູ່ເຂດນີ້. ເສັງຮ້ານລ້າງອາຊີດ ອັນນີ້ເສັງຮ້ານດ່ວນ. ຖ້າຜູ້ໃດເຮັດກິດຈະກອກກິດຈະການນີ້ ມາເຮັດໄດ້ນີ້. ສິນຄ້າຄົນຈີນເຂົາເຈົ້າຂາຍນຳ ອັນນີ້ເຫັນບໍ່? ນີ້ຄົນຈີນຂາຍ. ອັນນີ້ເປັນສູນການຄ້າຕະຫຼາດທົ່ງຂັນຄຳ. ເສື້ອຜອກເສື້ອຜ້າເຕັມ. ຂອງຫວຽດນາມກັບຂອງຈີນນີ້ຫຼາຍ ເຂົາເຈົ້າເອົາມາຂາຍ. ກະເປົາກະປອກເດີນທອກເດີນທາງເຕັມເລີຍ. ຊັ້ນຈອດລົດໃຕ້ດິນກໍມີ. ເຮົາໄປທາງໜ້າພຸ້ນຕໍ່. ອ້າວ ຜູ້ສາວມາເລາະແຖວນີ້ຫຼາຍເນາະ. ສຽງມັນບໍ່ວ່າຊິແຮງຫຼືບໍ່, ເຮົາກໍພະຍາຍາມເວົ້າແຮງໆ. ໃສ່ໄມແລ້ວກໍຊິໄຄກວ່າເກົ່າຫຼາຍເນາະ. ໂຊກໄຊຊຸບເປີມາເກັດ ນີ້ໜ້າຈະເປັນແບຣນຂອງຄົນລາວເນາະ ໂຊກໄຊນີ້. ນີ້ຕະຫຼາດຂາຍຂອງຢູ່ຂອງກິນເນາະ, ຜັກໝີ່ ຊີ້ນນາງ ຊີ້ນປາ ໝາກໝອກໝາກໄມ້ ມີຄົບ. ຕົວນີ້ກໍໄດ້ເປັນຕະຫຼາດໃຫຍ່ອີກຈຸດໜຶ່ງຢູ່ໃນເຂດນີ້. ເຮົາອອກໄປສອດໃສ່ຖະໜົນອັນນັ້ນພຸ້ນຄືເກົ່າ, ຖະໜົນອາຊຽນ. ໂອ້ ຍາມແລງ ຮ້ານຄົນຈີນໝົດເຊົ່າຢູ່ແຖວນີ້ສ່ວນຫຼາຍ. ຂາຍເຄື່ອງຂາຍຂອງນຳແຄມທາງ. ຮ້ານຄົນຈີນ ແຕ່ຈ້າງພະນັກງານຄົນລາວເຮົາຂາຍ. ຢູ່ເຂດນີ້ບໍ່ຕິດເນາະ, ນັກຮຽນເຂົາເຈົ້າເສັງໂຮງຮຽນລະ. ຖ້າໜ້າມື້ນັ້ນລົດຕິດເດ້, ມື້ນັກຮຽນຍັງບໍ່ທັນແລ້ວນະ. ຍາມນີ້ສ່ວນຫຼາຍເຂົາເຈົ້າເສັງແລ້ວໝົດລະ, ນັກຮຽນບໍ່ມາລະ ບໍ່ຫຼາຍລະ, ກໍຫຼຸດຜ່ອນການຕິດຂັດຂອງລົດໄປອີກແບບ. ເຂົ້າໄປທາງນີ້ເນາະ, ນີ້ຈະເປັນເຂດບ້ານຫຍັງເກາະ ບໍ່ຈື່ແລ້ວ ແມ່ນຫຍັງ ສີສະຫວ່າງ ສີສະຫວາດບໍ? ດຽວໄປທາງໜ້າກ່ອນ ເບິ່ງປ້າຍຄັກໆກ່ອນ. ໂອ້ ທາງນີ້ລົດອອກມາເພິ່ນຕິດເນາະ, ມັນມີໂຮງຮຽນລ້ຽງເດັກຢູ່ນີ້ເນາະ. ທາງໃນຍັງມີໂຮງຮຽນລ້ຽງເດັກ, ເຈົ້າມາຮັບລູກຮັບຫຼານ. ໂອ້ ລົດທົວກໍເຂົ້າມາ. ບ້ານຫຍັງເນາະ? ເບິ່ງປ້າຍກ່ອນ. ບ້ານຫຍັງເນາະ? ເຮົາໄປຊື້ບໍ່ທຸກຄົນ? ໄປຊື້ເນາະ. ໂອ້ ຕຶກອາຄານຕົວນີ້ເຂົາເຈົ້າກຳລັງປັບປຸງເດີ້. ຄົນລາວບໍ ຄົນຈີນມາປັບປຸງຢູ່ຕໍ່, ລໍຕິດຕາມຕໍ່ໄປ, ອັບເດດເລື້ອຍໆເນາະ. ພິດຊອບ ພິດຊາ. ນີ້ມີໂຮງຮຽນຢູ່ນີ້, ນີ້ເປັນໂຮງຮຽນ. ບ້ານສີສະຫວາດເນາະ, ແມ່ນລະ ບ້ານສີສະຫວາດ. ໂອ້ ເຮືອນຫຼັງນີ້ໃຫຍ່ ເກົ່າລາວເດີມເລີຍນີ້. ເຮືອນເດີມກໍຍັງຫຼາຍເນາະ ຢູ່ຈຸດນີ້, ອາຍຸແບບ 30-40 ປີຫຼັງຫັ້ນນະ ຍັງຫຼາຍຢູ່. ຢູ່ຕຶກນີ້ ບາງຫຼັງກໍຄົນເຂົາເຈົ້າມາເຊົ່າຢູ່, ບາງຫຼັງກໍເຈົ້າຂອງເຮືອນເຂົາເຈົ້າຢູ່ເອງ ແມ່ນຫຍັງປະມານນີ້ໄປ. ແຕ່ລະຈຸດລະບ່ອນບໍ່ໄດ້ຄືດຽວ ແຕ່ລະຫຼັງ. ແວະໄປທາງໃດ? ທາງນີ້ບໍ? ລົງທາງນີ້ແລ້ວກ້ຽວອອກມາຄືນເນາະ. ໜຶ່ງໄປທາງນັ້ນສອດໃສ່ປະຕູໄຊທາງນັ້ນ, ທາງນີ້ກໍສອດຄືກັນຫັ້ນແຫຼະ, ຈະກ້ຽວໄປໃຫ້ທຸກທ່ານໄດ້ເບິ່ງ. ກ້ຽວໄປນີ້ກໍສອດອອກທາງນັ້ນ, ເພາະວ່າຊອກຊອຍທາງຢູ່ເຂດນີ້ມັນຈະບໍ່ໄດ້ຕັນດອກ. ໂອ້ ດຽວນີ້ເຂົາເຈົ້າເຮັດໃໝ່ເດ້ນີ້ເນາະ, ແປງໃໝ່ກໍມີ. ບ້ານສີສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂອ້ ເຮືອນຫຼັງນີ້ອາຍຸຫຼາຍປີລະນີ້. ໂອ້ ຮອບນີ້ເຮືອນເກົ່າລະ ແກ່ຫຼາຍ. ຍາມແລງ ຕົ້ນໄມ້ໃບໄມ້ຫຍ້າຫຼາຍຢູ່ ເຂົ້າມາຮອບນີ້ ເຂດນີ້. ຕົ້ນໄມ້ກິນໝາກກໍມີ. ສີສະຫວາດຮ່ອມ 6 ເຮົາອອກມານີ້ ດຽວໄປທາງໜ້າຕໍ່, ໄປທາງໜ້າກໍສອດໃສ່ພຸ້ນຄືກັນນີ້. ມັນຈະຕັດໄປຕັດມານະທຸກຄົນເນາະ. ໂອ້ ໂຕໝານີ້ ສີສະຫວາດຮ່ອມ 7 ເຂົ້າໄປນີ້. ໂອ້ ນີ້ປ່າອ້ອຍເຂົາເຈົ້າຄັກເນາະ, ປູກ ບໍ່ມີຄົນຢູ່ລະ ມີຢູ່ນະ ມີຮ້ານຂາຍຂອງຂາຍເຄື່ອງ. ຍາມແລງ ເຂດບ້ານສີສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ນີ້ກໍມີ ອັນນີ້ເປັນກະຊວງໂຍທາຂົນສົ່ງ ສຳນັກງານ ອັນນີ້ສະຖານທີ່ລາຊະການ ໄປຊື້ກໍໄດ້ນີ້ ໄປທາງນີ້ກໍໄດ້ ເຂົາເຈົ້າເຂົ້າໄປທາງນີ້ ໄປຊື້ເພິ່ນກໍໄດ້ຄືກັນເນາະ. ຫຼາຍຊອກຫຼາຍຊອຍ ເຂົ້າໄປທາງນີ້ຕໍ່. ໂອ້ ເຮືອນຫຼັງນີ້ຊົງໄມ້ ນີ້ໆ ຢູ່ໃນນີ້ ຊົງໄມ້ລາວເດີມ ບ້ານສີສະຫວາດ ເຂດນີ້ໜ່ວຍ 29 ເຮືອນເລກທີ 300 ປາຍ. ບ້ານເຮືອນສີສະຫວາດ ເມືອງຈັນທະບູລີ. ໂອ້ ເຮືອນຫຼັງນີ້ກໍດົນແລ້ວເດ້ ອາຍຸຂອງຕຶກ ບາງຫຼັງກໍເພພັງ ບໍ່ມີຄົນຢູ່ກໍມີ ບາງຫຼັງເຮັດໃໝ່ເນາະ. ຫຼັງນີ້ນີ້ອາຍຸຫຼາຍປີແລ້ວເດ້ ມີຄົນຢູ່ຢູ່. ບາງຫຼັງເຂົາເຈົ້າກໍໃຫ້ຄົນເຊົ່າຄົນຫຍັງໄປ ມັນຫຍັງປະມານນີ້. ສີສະຫວັດໜ່ວຍ 30 300 ປາຍເດ້ເຂດນີ້. ຍັງມີອັນເຕັນແບບນັ້ນ ເສົາສັນຍານໂທລະທັດທີວີ ຮ່ອມຫ້າ ເຮົາອອກມາ. ນີ້ຍາມແລງເຂດບ້ານສີສະຫວັດ ບາງທ່ານກໍເຄີຍມາເລື້ອຍໆ ບາງທ່ານກໍຍັງບໍ່ເຄີຍມາ ບາງທ່ານກໍເຄີຍມາແລ້ວແຕ່ດົນແລ້ວກໍມີ. ຍາມແລງບ້ານເຮົາເນາະ ອັບເດດຖ່າຍທຳ ປ່ອຍວິດີໂອໃຫ້ບັນດາທ່ານໄດ້ເບິ່ງໄດ້ຊົມ ອັບເດດໄປເລື້ອຍໆຫັ້ນແຫຼະ. ທັງເຂດເສດຖະກິດຂອງຄົນຈີນ ເຂດຊຸມຊົນຂອງບ້ານຄົນລາວເຮົາ ເຮືອນຄົນລາວເຮົາ ແມ່ນຫຍັງຕ່າງໆກໍວ່າກັນໄປ. ເຂດທາງໜ້ານີ້ເປັນເຂດເສດຖະກິດຢູ່ ນີ້ເຂົາເຈົ້າໃຫ້ເຊົ່າ ໃສ່ພາສາອັງກິດ ໃສ່ພາສາຈີນນຳເນາະ. ຂະໜາດຂາຍຂອງກິນຫວາ ຂາຍເຂົ້າຂາຍນ້ຳ ແຕ່ວ່າເສັ້ນທາງຊອກຊອຍຕາມຮອກຕາມຫ້ອມຢູ່ນີ້ ຖືວ່າເປັນທາງດີໝົດລະ. ນີ້ມີໂຮງແຮມຢູ່ນີ້ນຳ ຫຼາຍ ສູງຢູ່ ຫຼາຍຊັ້ນຢູ່ ຂາຍເລກຂາຍຫວຍໄດ້ມື້ນີ້. ບ້ານສີສະຫວາດ ຍັງແມ່ນບ້ານສີສະຫວາດຢູ່ເນາະ. ໄປອັບເດດເບິ່ງໂຮງແຮມໂຕຢູ່ໃກ້ປະຕູໄຊເດ້ເນາະ ວ່າເພິ່ນເລີ່ມລົງມືກໍ່ສ້າງແລ້ວບໍ່ ຫຼືຈັ່ງໃດຫັ້ນນະ. ໂອ້ ທາງໜ້າລົດຕິດເວີຍ. ລົດຕິດ ລົດຕິດ ລົດຕິດ. ໂອ້ ຖ້າດຽວອາຍາຢູ່ນີ້. ທາງນີ້ກໍຕິດຍາວ ລົດຈັກລົດຖີບກໍໄປໄດ້ຢູ່ນະ ບວນໄປຕາມຊິກແຊັກຊິກແຊັກນີ້ແຫຼະ. ເຂດນີ້ມັນທາງນ້ອຍ ຕ້ອງໄດ້ຄ່ອຍໄປຄ່ອຍມາເນາະ ເປັນຊຸມຊົນ. ໄປທາງນີ້ກໍໄດ້ ແຕ່ເຮົາບໍ່ໄປ ໄປທາງນີ້. ໂອ້ ທາງໜ້າຕິດຍາວໄປພຸ້ນ ສອດໃສ່ຖະໜົນອາຊຽນ ເຂົ້າໄປທາງນັ້ນພຸ້ນເລີຍ. ນີ້ເປັນຮ້ານປີ້ງ ປີ້ງໝູ. ອັນນີ້ບໍລິສັດຄົນຈີນເຂົາເຈົ້າ ຈີນນີ້ ບໍລິສັດປຶກສາທາງດ້ານກົດໝາຍ. ກຳແພງໃຫຍ່ໆນີ້ເປັນສະຖານທີ່ລາຊະການ. ດິນໂຕນີ້ຍັງກວ້າງຢູ່ ບ່ອນສັງກະສີອ້ອມນີ້ ຈະບໍ່ຮູ້ວ່າແມ່ນຈະເປັນຂອງລັດບໍ່ດິນນີ້ ຫຼືວ່າເປັນຂອງເອກະຊົນກໍບໍ່ຮູ້ເນາະ. ຊົງລາວເດີມ. ຢູ່ທາງໜ້ານີ້ມີບ່ອນໂຮງງານ ມີນັ້ນ ເຂົາເຈົ້າເຈາະເຂົາເຮັດ ບໍ່ຮູ້ວ່າເຂົາເຈົ້າຊິເຮັດຫຍັງ. ເຂົາເຈົ້າກຳລັງອັນນ່າ ເຮັດເສົາອັນນັ້ນຢູ່ບໍ່ ເສົາເຂັມເສົາຫຍັງນະ ກຳລັງຈະເຮັດນະ ຫຍັງປະມານນີ້. ຮ້ານຂາຍເຄື່ອງງອກເຄື່ອງຍ່ອຍ. ມີໂຮງແຮມເດ້ ນີ້ຍັງສູງຢູ່. ນີ້ເຮືອນທ່ານ ບໍລິສັດເນາະ ບໍລິສັດພູແກ້ວກໍ່ສ້າງ. ເດ້ ເຮືອນຫຼັງນີ້ກໍດົນແລ້ວເດ້ ຊົງເຮືອນເພິ່ນ ເຮືອນຊົງລາວເດີມ ດົນລະ ມີຫ້ອງມີຊອຍເຂົ້າໄປ ຢູ່ບ່ອນທາງໜ້າເຮົານີ້ບໍ່ ທີ່ເຂົາເຈົ້າເຮັດນີ້ ບ່ອນນີ້ນີ້ ບ່ອນເສົາຕັ້ງຢູ່ນີ້ ນີ້ໜ້າຈະເປັນຕຶກຂຶ້ນນີ້ ແຕ່ວ່າສູງຢູ່ເດ້. ທາງໃນເພິ່ນກຳລັງເຮັດຢູ່ນີ້ ທາງໃນກຳລັງມີການກໍ່ສ້າງ ແຕ່ບໍ່ຮູ້ວ່າແມ່ນຫຍັງ. ສະຖາບັນວິທະຍາກິດຂອງແຫ່ງຊາດ ອັນນີ້ອົງການກວດສອບແຫ່ງລັດ ຕຶກຕົວນີ້ ອົງການກວດສອບແຫ່ງລັດ. ຕົວນີ້ເປັນຮ້ານອາຫານ. ໂອ້ ດິນຈີ່ເຂົາເຈົ້າເຮັດກຳແພງງາມເນາະ. ໂອ້ ສະໄຕແບບນັ້ນ ຄາເຟ້ບໍ? ໂອ້ ທາງໜ້ານີ້ ໂອ້ ເພິ່ນເອົາ ເລີ່ມເຮັດແລ້ວເດ້ ເລີ່ມລົງມືແລ້ວ ຕຶກອາຄານສູງໃຈກາງເມືອງຫຼວງເນາະ. ເລີ່ມເຮັດແລ້ວເດ້ ຈົກດິນຈົກຫຍັງເອົາແລ້ວເດ້. ທາງນັ້ນປະຕູໄຊແລ້ວ. ໂອ້ ທໍ່ນ້ຳນີ້ຕັນເລີຍ. ຂ້າມທາງ ຂ້າມທາງ ອ້າ ລົດມາ. ຂ້າມທາງ ຂ້າມທາງ. ອາໂຍ ອາໂຍ ຂ້າມມາໄດ້ລະ. ມາເບິ່ງທຸກຄົນ ນີ້ ໂຄງການກຳລັງຈັດຕັ້ງກໍ່ສ້າງພາຫະນະໃຫ້ເຂົ້າອອກຕໍ່ເນື່ອງ, ກະລຸນາຢຸດຈອດ, ຂໍອະໄພໃນຄວາມບໍ່ສະດວກ. ນີ້ເພິ່ນເຮັດແລ້ວເນາະ ເລີ່ມເຮັດແລ້ວ ເລີ່ມລົງມືແລ້ວ. ເລີ່ມລົງມືແລ້ວ ຢູ່ເຂດບ້ານສີບຸນເຮືອງ. ໄປທາງນັ້ນກໍສອດໃສ່ພຸ້ນແຫຼະ ເຂດຊ້າງເຜືອກໄປທາງນັ້ນພຸ້ນແຫຼະ. ນີ້ແຫຼະທຸກຄົນ ບັນຍາກາດຍາມແລງບ້ານເຮົາ ອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມເນາະ. ໂຄງການນີ້ເພິ່ນເລີ່ມແລ້ວ ເລີ່ມລົງມືເຮັດລະ. ຕຶກສີຂຽວນັ້ນກໍແມ່ນຕຶກຄືກັນ ແຕ່ເຮັດດົນລະຕົວນັ້ນ ແຕ່ຍັງບໍ່ທັນແລ້ວເທື່ອ. ເຮົາອອກມານີ້ເມື່ອກີ້ນະ ໄປທາງປະຕູໄຊພຸ້ນຕໍ່ເລີຍບາດນີ້. ເດ້ ເປັນປະມານນີ້ເນາະ ຕຶກອາຄານທີ່ເພິ່ນຈະເຮັດຢູ່ໃນປັດຈຸບັນນີ້ ຮູບຮ່າງໜ້າຕາຂອງຕຶກອາຄານນະ ຖືວ່າຫຼູຫຼາ. ໂອ້ ຝານີ້ມັນບໍ່ແຈບ ລົດຢຽບດັງເຄິ່ງໆ ເຄິ່ງໆ. ຈະມີທຸງຝຣັ່ງ ທຸງລາວ ທຸງຫວຽດນາມເນາະ ຕຶກອາຄານນີ້ ເລີ່ມລົງມືແລ້ວ. ຕຶກອາຄານໃຫຍ່ ໃກ້ຈຸດໃຈກາງເມືອງຫຼວງລາວ. ມື້ນີ້ເປັນວັນທີ 30 ເນາະ ເດືອນ 6 2025 ເຂດເມືອງຈັນທະບູລີ ບ້ານສີບຸນເຮືອງ. ນີ້ແຫຼະທຸກຄົນເນາະ ລໍຖ້າເພິ່ນເຮັດແລ້ວກ່ອນ ເຮົາຈຶ່ງມາເບິ່ງມາອັບເດດອີກຄັ້ງ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມໄປເລື້ອຍໆຫັ້ນແຫຼະ. ກົດຕິດຕາມໄວ້ ຖ້າທ່ານໃດຍັງບໍ່ທັນຕິດຕາມຊ່ອງຂອງເຮົາ ມາອັບເດດຖ່າຍທຳໃຫ້ບັນດາທ່ານໄດ້ເບິ່ງໄດ້ຊົມເລື້ອຍໆດອກ. ມື້ນີ້ຍັງບໍ່ໄດ້ປິ່ນກ້ອງມາໃສ່ເຮົາຊ້ຳ. ປະມານນີ້ທຸກຄົນ ແລງມື້ນີ້ເນາະ ເລາະມາຮອດເຂດປະຕູໄຊລະ ມາອັບເດດເບິ່ງ ອັນນ່າ ບາງທ່ານວ່າ ລຸ້ນແມ່ເຮົາແຊັດມາແຕ່ບ້ານວ່າ ລິດ ນ້ຳຖ້ວມປະຕູໄຊບໍ່? ນ້ຳຖ້ວມແທ້ວ່າ. ໂອ້ ເພິ່ນກໍເຂົ້າໃຈຜິດເນາະ ວ່າແມ່ນນ້ຳຖ້ວມປະຕູໄຊແທ້. ແທ້ຈິງເຂົາເຈົ້າເອົາມາຕັດຕໍ່ເຮັດນ້ຳຖ້ວມເຮັດຫຍັງໃສ່ຫັ້ນນະ ແລ້ວເພິ່ນເບິ່ງບໍ່ເຊື່ອ. ແຕ່ວ່າຄົນລຸ້ນໃໝ່ນີ້ຫຼາຍຄົນໜ້າຈະກະຮູ້ແລ້ວວ່າມັນ AI ແຕ່ວ່າຄົນເພິ່ນລຸ້ນເກົ່າເນາະ ເພິ່ນຈະບໍ່ເຂົ້າໃຈ. ນີ້ແຫຼະທຸກຄົນເອີຍ ຄືອັນສັງຄົມເທັກໂນໂລຢີເນາະ ເຮົາຕ້ອງໄດ້ເບິ່ງອັນໃດເປັນອັນໃດໃຫ້ມັນລະອຽດເນາະ. ບໍ່ແມ່ນວ່າຊິຫຼົງເຊື່ອເດັກຄົນງ່າຍໆ ສະໄໝນີ້ຕ້ອງໄດ້ເບິ່ງດີໆ ທຸກຄົນເອີຍ. ເຮົາເຊື່ອຄົນງ່າຍຫຼາຍກໍບໍ່ດີເດ້. ເຊື່ອຄົນງ່າຍ ເຊື່ອສິ່ງທີ່ເຮົາເຫັນ ອັນ ແບບດ້ວຍຕາເປົ່າແບບອັນນີ້ນະ ຕ້ອງໄດ້ສຶກສາເບິ່ງ ເສບເບິ່ງຂ່າວເບິ່ງຫຍັງຄືກັນເນາະ ຕ້ອງເບິ່ງຈາກເພຈຂ່າວທີ່ມັນເປັນທາງການ ມັນຫຍັງປະມານນີ້ໄປ. ຂ່າວປອມຂ່າວຫຍັງກໍຫຼາຍ ສະນັ້ນແລ້ວເຮົາເປັນຜູ້ເສບສື່ສັງຄົມອອນລາຍຕ້ອງໄດ້ເບິ່ງດີໆ ອີ່ຫຍັງປະມານນີ້ແຫຼະ. ໄປຂ້າມທາງ ຂັບໄປທາງປະຕູໄຊພຸ້ນ ລົດບໍ່ມາລະ. ອາຍະ ອາຍະ ອາຍະ. ນີ້ຍາມແລງຢູ່ເຂດໃຈກາງເມືອງຫຼວງລາວເຮົາ ສວນປະຕູໄຊ. ບັນຍາກາດຍາມແລງມື້ນີ້ສົດໆເລີຍ ຕອນນີ້ປະມານ 5 ໂມງເຄິ່ງ 6 ໂມງຍັງນະ 5 ໂມງປາຍ 53 6 ໂມງ 6 ໂມງຍັງລະ. ມີຕຶກອາຄານຢູ່ນີ້ທຸກຄົນເອີຍ ຢູ່ໃກ້ກັບປະຕູໄຊ ບໍ່ໄດ້ໄກເນາະ. ນີ້ຢູ່ນີ້ ຕຶກທີ່ຂຶ້ນຢູ່ນີ້ ແລ້ວກໍປະຕູໄຊກໍຢູ່ນີ້ເລີຍ ແລນມາກໃຈກາງເມືອງຫຼວງ. ໂອ້ ງາມເວີຍ ອັນນີ້ດອກໄມ້ເພິ່ນປູກຢູ່ນີ້ເນາະ ຂຽວເຫິ້ນເລີຍ. ໄປ ເຂົ້າໄປສວນປະຕູໄຊໝົດແຫຼະ ຖ້າລົດບໍ່ມາແລ້ວກໍຂ້າມທາງໄປເບື້ອງນັ້ນລະ. ອັບເດດຍາມແລງບ້ານເຮົາ. ໂອ້ ຫາວນອນ ຂໍໂທດຫຼາຍໆ. ໂອ້ 20 ປາຍນາທີແລ້ວ ເຮົາອັບເດດມາສຳລັບຄລິບວິດີໂອນີ້ເນາະ. ເຂົ້າໄປເບິ່ງເຂດປະຕູໄຊ ເບິ່ງນັກທ່ອງທ່ຽວແມ່ນຫຍັງມາຫຼາຍຢູ່ບໍ່. ຖ້າຜູ້ໃດມາທ່ຽວວຽງຈັນກໍຕ້ອງໄດ້ມາປະຕູໄຊນີ້ແຫຼະສ່ວນຫຼາຍ. ຖ້າບໍ່ມາປະຕູໄຊນີ້ຊ້ຳກໍບໍ່ມາຮອດວຽງຈັນເດ້. ບາງທ່ານບາງຄົນເພິ່ນມາແລ້ວກໍຖ່າຍຮູບຖ່າຍຮອຍເນາະ ເກັບເປັນທີ່ລະລຶກ ແມ່ນຫຍັງຕ່າງໆ ກໍວ່າກັນໄປ. ຍາມແລງບ້ານເຮົາ ລົດມາຫຼາຍ. ເມື່ອກີ້ເຮົາວ່າຊິເວົ້າຫຍັງ ລືມລະ ແມ່ນຫຍັງວະ. ຂ້າມໄດ້ແລ້ວ ເຢາະໆໆ ຊິງໆໆໆ ນີ້ ຍາມແລງບ້ານເຮົາ ລ້ຽວໄປທາງນີ້ ເຢາະ. ຢູ່ເບື້ອງນັ້ນມີເຫຼືອງໆຢູ່ພຸ້ນ ບ່ອນຖັດຈາກຕຶກຂຽວໆ ບ່ອນຜາຂຽວໆໄປຫັ້ນ ເປັນທະນາຄານຄຳລາວເດ້. ຖ້າທ່ານໃດມີຄຳຫຼາຍກໍມາຝາກໄວ້ນີ້ກໍໄດ້. ປັດຈຸບັນນີ້ລາວເຮົາມີທະນາຄານຄຳແລ້ວເນາະ. ນີ້ຢູ່ຫັ້ນ ຢູ່ເຂດບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຢູ່ຖະໜົນໄກສອນ ພົມວິຫານ. ນີ້ເຮົາເຂົ້າໄປເຂດປະຕູໄຊນີ້ຕໍ່ເດ້ບັດນີ້ ໃນແລງມື້ນີ້. ນີ້ຄອງສັນຕິພາບໂລກ ອັນນີ້ ອັບເດດເບິ່ງ. ຮັກເຈົ້າເອີຍ ເຮົາບໍ່ໄດ້ລະເລີຍ ໃຫ້ເຈົ້າໄປໄດ້. ນີ້ເບິ່ງນ້ຳພຸກ່ອນທຸກຄົນ. ນ້ຳພຸຈະມີຢູ່ສອງເນາະ ຢູ່ເບື້ອງນີ້ນີ້ ແລ້ວກໍຢູ່ທາງເບື້ອງນັ້ນພຸ້ນ ມີສອງອ່າງ. ອ່າງໃຫຍ່ຈະຢູ່ໃກ້ກັບປະຕູໄຊພຸ້ນ ນີ້ຈະເປັນອ່າງນ້ອຍ. ຍາມແລງມາເພິ່ນກໍຈະເປີດເພງເປີດຫຍັງເນາະ ທີ່ສື່ເຖິງບ້ານເຮົາເມືອງລາວ ເບື້ອງລາວເຮົານີ້ແຫຼະ. ກິນເຂົ້າໜຽວຈຳພໍເດີ ກໍຍັງແຊບ ແຕ່ກໍຍັງນົວ ດີກວ່າເປັນໄພຊາດອື່ນເຂົາ. ບ້ານແມ່ເຮົາ. ໂອ້ ເບື້ອງນັ້ນລົດຫຼາຍເນາະ ໂມງເລີກວຽກເລີກການ. ຢູ່ຈຸດນີ້ຈະມີຫ້ອງນ້ຳ ບໍລິການຫ້ອງນ້ຳ ເສຍເງິນນຳຢູ່ນີ້ນະ ແລ້ວກໍມີຫ້ອງການປະຕູໄຊ ແລ້ວກໍຮ້ານກາຟອກກາເຟ ເຂົ້າໜົມເຂົ້າຕົ້ມໄປ ວ່າຫຍັງປະມານນີ້ແຫຼະ ໄອສະຄຣີມ ມີບ່ອນນັ່ງຊົມວິວຈິບໆ ຖ່າຍຮູບຖ່າຍຫຍັງເນາະ. ບັນຍາກາດທຸກຄົນເອີຍ ຍາມແລງບ້ານເຮົາ ອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມໄປເລື້ອຍໆ. ນີ້ເປັນພາບບັນຍາກາດຢູ່ສວນປະຕູໄຊລ່າສຸດ ນ້ຳບໍ່ໄດ້ຖ້ວມເດີ. ບາງທ່ານເບິ່ງຫຼິ້ນຕິກຕັອກເນາະ ເຫັນຫຼາຍ ເຂົາເຈົ້າເອົາລົງເນາະ ເປັນ AI ສ້າງພາບສ້າງຫຍັງຂຶ້ນມາ ອີ່ຫຍັງປະມານນັ້ນເນາະ ຕ້ອງໄດ້ເບິ່ງດີໆ ຍາມນີ້ ຕິກຕັອກ ມາຫຍັງກໍໄດ້ເນາະ. ເສບຂ່າວຢ່າງມີສະຕິ ເບິ່ງຢ່າງມີສະຕິ ອັນໃດເປັນອັນໃດ. ໂອ້ ຄົນມາຫຼາຍຢູ່ເດ້ ນີ້ເບິ່ງ ນີ້ ເຮົາເຫັນຄົນຈີນເຂົາເຈົ້າມາເຕັ້ນຢູ່ບົນປ້າຍໂຕນີ້ນະ ບ່ອນໄຊນາທາວນີ້ນະ ແຕ່ວ່າຕໍ່ໄປດົນເພິ່ນຈະອອກບໍ່ ຫຼືຈະຈັ່ງໃດ ລໍຕິດຕາມຕໍ່ໄປເນາະ. ຖ້າວ່າໝົດໂຄງການຂອງເພິ່ນແລ້ວ ເພິ່ນຈະອອກບໍ່ ຫຼືບໍ່ຮູ້ເນາະ ກໍບໍ່ຮູ້ຄືກັນ. ນີ້ ໄຊນາທາວ ເປັນສັນຍະລັກຂອງຈີນ ແຕ່ວ່າເບື້ອງຫຼັງມັນຈະສະຫຼັກແບບອັນນ່າ ສັນຍະລັກຂອງປ້າຍໂຕນີ້ ເປັນແບບໂຄງການຊ່ວຍເຫຼືອໄຟຟ້າແສງສະຫວ່າງໃນນະຄອນຫຼວງວຽງຈັນເຮົານີ້ແຫຼະ. ຖ້າເພິ່ນຖ່າຍຮູບແລ້ວ ເຮົາຈະໄປຖ່າຍໃຫ້ທຸກທ່ານໄດ້ເບິ່ງ. ນີ້ເບິ່ງສົດໆ ບັນຍາກາດນີ້ກ່ອນ. ຄົນກໍມາຫຼາຍຢູ່ເນາະ ນັກທ່ອງທ່ຽວກໍມີ ຄົນລາວເຮົາກໍມີ ຜູ້ມາຍ່າງມາແລ່ນອອກກຳລັງກາຍກໍມີ. ຢູ່ເບິ່ງແລ້ວ ເພິ່ນມາ ເພິ່ນກໍມາຖ່າຍຮູບຖ່າຍຮອຍຫຼາຍ. ພາສາມີສິດເສລີ ເຂົາເຈົ້າມາກໍຖ່າຍຮູບ. ຄືວ່າເຫັນອັນປ້າຍຕົວນັ້ນນຳ ບາງຄົນກໍນັ້ນໄປແຫຼະ. ເດ ມາເບິ່ງຕົວນີ້ເດ ມັນຈະເປັນແບບນີ້ເນາະ ມີທຸງ ຊື່ໂຄງການ ໂຄງການແສງສະຫວ່າງ ໃນເຂດເທດສະບານໃຈກາງຕົວເມືອງນະຄອນຫຼວງວຽງຈັນ ດ້ວຍທຶນຊ່ວຍເຫຼືອລ້າຈາກລັດຖະບານ ສປ ຈີນ ໄລຍະກໍ່ສ້າງ 26 ເດືອນ 6 2020 ຫາ 25 ເດືອນ 2 2021 ອົງການຮັບຜິດຊອບຝ່າຍຈີນ ບໍລິສັດຮັບເໝົາ ມີປະມານນີ້. ດຽວມາເບິ່ງທາງນີ້ ເປັນຈະແບບນີ້ ບາງຄົນນະວ່າເຂົ້າໃຈໄປຕ່າງໆນານາເນາະ ປະມານນີ້. ໄປ ເລາະໄປຕໍ່ທາງເບື້ອງນັ້ນ. ໂອ້ ລົດຫຼາຍເນາະ ເລີກວຽກເລີກການ ຢູ່ທາງນັ້ນ. ໄປຕໍ່ ໄປຕໍ່. ດອກໄມ້ນີ້ເຮັດໃໝ່ ຕອນເພິ່ນເອົາຕົ້ນໄມ້ອອກນີ້ກໍມີຫາງສຽງຫຼາຍສິ່ງຫຼາຍຢ່າງຢູ່ເນາະ ແຕ່ຕອນນີ້ຄຸນສະຖານະການແລ້ວກໍຖືວ່າງາມໄປອີກແບບ. ທາງນັ້ນສຳນັກງານນາຍົກລັດຖະມົນຕີເນາະ ບ່ອນເຮັດວຽກຂອງນາຍົກລັດຖະມົນຕີ. ເທິງປະຕູໄຊນີ້ສາມາດຂຶ້ນໄດ້ເນາະ ແຕ່ວ່າຕ້ອງມາໃນໂມງເນາະ 4 ໂມງແລ້ວເພິ່ນປິດລະ ບໍ່ໃຫ້ຂຶ້ນລະ. ຕ້ອງມາປະມານ 8 ໂມງບໍ 8 ໂມງເຊົ້າບໍ ເພິ່ນເປີດ 8 ໂມງເຊົ້າຮອດ 3-4 ໂມງແລງປະມານນີ້ນະ. ມີບໍລິສັດຮັກສາຄວາມປອດໄພເຂົາເຈົ້າມາຢູ່ເລີຍບັດນີ້ ຍາມນີ້. ແຕ່ກ່ອນຈະມີເຈົ້າໜ້າທີ່ຕຳຫຼວດເພິ່ນຢູ່ ແຕ່ວ່າຕອນນີ້ເພິ່ນກໍຢູ່ຄືກັນ ແຕ່ວ່າເພິ່ນຈະຢູ່ຫ້ອງການພຸ້ນເນາະ ຕຳຫຼວດ. ແຕ່ກ່ອນຈະມີເຈົ້າໜ້າທີ່ຕຳຫຼວດເພິ່ນມາລໍຢູ່ນີ້. ໂອ້ ຍັງມີໃນເບື້ອງນັ້ນ ຍັງລໍຢູ່ນີ້. ມີຄືກັນເນາະ ຕຳຫຼວດທ່ອງທ່ຽວເພິ່ນປະຈຳການເບິ່ງຢູ່ໃນຈຸດນີ້ຫັ້ນແຫຼະ ຮັກສາຄວາມເປັນລະບຽບຮຽບຮ້ອຍ. ປະຕູໄຊວຽງຈັນ ລ່າສຸດມື້ນີ້ເນາະ ວັນທີ 30 ເດືອນ 6 2025. ບາງຄົນວ່ານ້ຳຖ້ວມ ແມ່ເຮົາແຊັດມາຖາມວ່ານ້ຳຖ້ວມປະຕູໄຊບໍ່ລິດ ເຮົາກໍຫົວເລີຍແຫຼະ. ນີ້ແຫຼະ ເພິ່ນກໍເປັນຄົນບໍ່ໄດ້ຢູ່ນີ້ເດ້ເນາະ ເຮົາໃສ່ຄົນລຸ້ນໃໝ່ຈະຮູ້ເລີຍ ເບິ່ງສະພາບແວດລ້ອມນັ້ນໆນີ້ໆເນາະ. ນັກທ່ອງທ່ຽວເພິ່ນກໍມາເລາະແຂກທົວ ແຂກທົວ. ນີ້ຍາມແລງ ຕາເວັນຍັງຢູ່ປະມານນັ້ນທຸກຄົນ ຍັງບໍ່ໄດ້ຕົກດິນງ່າຍ. ເຮົາກໍຈະຂີ່ອ້ອມໄປນີ້ແຫຼະ ໃຫ້ທຸກທ່ານໄດ້ເບິ່ງ. ຢູ່ບ້ານແມ່ເຮົາ. ນີ້ດອກໄມ້ສົດໆເດ້ ຂຽວນີ້. ຍາມແລງ ຍາມແລງ ຍາມແລງບ້ານເຮົາ ນັກຮຽນບໍ່ຫຼາຍແລ້ວ ກໍການສັນຈອນກໍບໍ່ປານໃດ ນັກຮຽນເພິ່ນເສັງໂຮງຮຽນໝົດລະ ນັກຮຽນນັກສຶກສາພັກໂຮງຮຽນ ຮ່ຳໂຮງຮຽນລະ ລົດກໍຈະບໍ່ຫຼາຍປານໃດ. ໄປຊື່ໆ ມັນສອດໃສ່ຫໍຄຳເນາະ ທຳນຽບປະທານປະເທດ ບ່ອນເຮັດວຽກເຮັດການຂອງປະມຸກລັດ. ໄປສຸດໃສ່ພຸ້ນ ຖະໜົນລ້ານຊ້າງ ໃຈກາງເມືອງຫຼວງຂອງວຽງຈັນໃນປັດຈຸບັນ 2025 ໃຈກາງເມືອງຫຼວງຂອງລາວເຮົາໃນປັດຈຸບັນໃນແລງມື້ນີ້ເນາະ. ທາງນີ້ສວນປະຕູໄຊ. ເບື້ອງນັ້ນເປັນສວນອາຊຽນ ເລາະໄປທາງເຂດບ້ານນາໄຊອີກບໍ່ທຸກຄົນ ບ້ານໂພນໄຊບໍ່? ໂອ້ ຍາວສົມຄວນລະຄລິບນີ້ເນາະ. ໂອ້ 36 ນາທີ ບໍ່ຍາວ ເປັນຊົ່ວໂມງພຸ້ນຂອງເຮົານະ. ເບິ່ງຣຽວທາມເດ້ ຄລິບຂອງເຮົານະທຸກຄົນ ເບິ່ງແບບຍາວໆ. ນີ້ແຫຼະ ຍາມແລງຢູ່ສວນປະຕູໄຊ. ໂອ້ ຮ້ານກາເຟນີ້ເພິ່ນຍ້າຍໄປຢູ່ລຳດຽວພຸ້ນລະເດ້ເນາະ ຢູ່ເບື້ອງນັ້ນ ຊ້ອນໄປຢູ່ພຸ້ນລະ. ຮ້ານຂາຍເຄື່ອງຢູ່ອັນສວນອາຊຽນນີ້. ຜູ້ສາວຍ່າງເລາະຢູ່ນີ້ເນາະ ມາຫຼິ້ນມາທ່ຽວ. ສິລະປະ ລາຍລັກອັກສອນວັດທະນະທຳລາວ ຫຼາຍຢ່າງຢູ່ ປະສົມປະສານດຽວ ຮິນດອກຮິນດູ. ເບື້ອງນັ້ນສວນອາຊຽນ ລົດຈັກເຂົາເຈົ້າຈອດ ບັນຍາກາດໃຫ້ ນີ້ເຈົ້າໜ້າທີ່ເພິ່ນກໍຍາມຢູ່ເຊາະເບິ່ງ ໄປແລ້ວທາງນັ້ນ. ທາງໜ້າຫັ້ນມີອັນນ່າ ສະຖານີລົດເມ BRT ເນາະ ປະຕູໄຊ. ເຈົ້າບໍ່ເອົາມາຂາຍຫັ້ນຫວາ? ບໍ່ໄດ້ຂາຍ ມາຂາຍຫຼິ້ນຢູ່ໃນເມືອງບໍ່ໄດ້ເດ້ບໍ? ກໍໃສ່ຟືນໃສ່ໄຟເດ້ເນາະ. ນີ້ມາບ່ອນນີ້ກໍປະມານນີ້ແຫຼະ ມຸມດ້ານນີ້ເນາະ. ເມື່ອກີ້ເຮົາກ່ຽວໄປດ້ານນັ້ນ. ບັນຍາກາດສົດຍາມແລງຢູ່ສວນປະຕູໄຊບ້ານເຮົາ. ຟ້າຄ່ຳລົງ ຂ້າມໄປທາງນັ້ນເນາະ. ສະຖານີ ເຂົ້າໄປທາງນັ້ນເນາະ ທາງນັ້ນ. ນີ້ມັນເຂົາເຈົ້າຂາຍຂອງຢູ່ຂອງກິນ. ມີນ້ຳໃຈ ກະຊວງກະສິກຳ ແລະ ປ່າໄມ້ຢູ່ເບື້ອງນັ້ນ. ຜູ້ບ່າວຜູ້ສາວ ໄວໜຸ່ມ ໄວລຸ້ນ ນັກທ່ອງທ່ຽວເນາະ ມາຄົບ. ຍາມແລງແລ້ວ ຈຸດແລນມາກຂອງອີກໜຶ່ງສະຖານທີ່ທ່ອງທ່ຽວຂອງເມືອງຫຼວງລາວເຮົາ ສັນຍະລັກ. ໂອ້ ຂ້າມໄປທາງນັ້ນແລ້ວບັດນີ້ ຖ້າລົດເວັດກ່ອນ. ສຽງໄມໂອເຄຢູ່ບໍ່ນີ້? ເບິ່ງກ່ອນ ໜ້າຈະໂອເຄຢູ່ບໍ່ເນາະ. ບໍ່ມາລະ ລົດບໍ່ມາລະ. ພາລູກພາຫຼານມາຫຼິ້ນກໍມີ ພາຊູ້ພາແຟນມາຫຼິ້ນກໍມີ ຄົບທຸກຢ່າງ. ທ່ອງທ່ຽວປະຕູໄຊບ້ານເຮົາ ຂ້າມໄປທາງແນວນີ້. ເບື້ອງນີ້ຫ້ອງນ້ຳນີ້ເຂົ້າຟຣີເດ້. ສວນອາຊຽນເບື້ອງນີ້ ສາມາດຈັດງານ ເຂົາຈະເຮັດງານເຮັດຫຍັງຢູ່ນີ້ໄດ້ນະ ເປັນບູດແບບເທດສະການຫຍັງຕ່າງໆຫັ້ນໄດ້ເນາະ. ເພິ່ນເຄີຍຈັດມາຫຼາຍໆງານຢູ່. ມາກາງຄືນບໍ່ຮູ້ວ່າໄຟນີ້ຈະຮຸ່ງເປັນແບບໃດ. ເພິ່ນປັບປຸງໃໝ່ເດ້. ກ່ຽວໄປທາງນີ້ເນາະ. ນີ້ພາເລາະເບິ່ງແບບຈຸໃຈເລີຍ. ມີຮ້ານກາເຟຂາຍຢູ່ນີ້ຕອນນັ້ນ ນີ້ເພິ່ນຍ້າຍໄປທາງນັ້ນລະ. ຊຸດເຊົ່າ ຊຸດເຊົ່າຫຍັງ ຂາຍເຄື່ອງຂາຍຂອງນີ້ເນາະ ນຸ່ງຖ່າຍຮູບຖ່າຍຮອຍ. ມີຫຼາຍຊຸດຢູ່. ຫຼຽວໄປທາງເບື້ອງນັ້ນ ປະຕູໄຊ. ເບິ່ງເຮົາປິ່ນກ້ອງໄວໂພດບໍ່ທຸກຄົນ ທ່ານຜູ້ຊົມຊິຫຼາຍຕາ ໃຈຮ້ອນໜ້ອຍໜຶ່ງນະເຮົາ. ນີ້ແຫຼະທຸກຄົນ ບັນຍາກາດຍາມແລງຢູ່ເຂດສວນປະຕູໄຊ. ເບື້ອງນ້ຳ ຫ້ອງນ້ຳເບື້ອງນີ້ເຂົ້າຟຣີ. ອອກມາທາງນີ້ໄດ້ບັດນີ້. ນີ້ສຳນັກງານປົກຄອງເມືອງຈັນທະບູລີ ອັນນີ້ ເພິ່ນວ່າຈະເຮັດປະຕູເຂົ້າເບື້ອງນີ້ ຄືບໍ່ເຫັນ. ໂອ້ ຍັງກຳລັງແປງຢູ່ເນາະ ເຫັນລົດຫຍັງຈອດຢູ່ ລົດຈົກລົດຫຍັງ. ໂອ້ ເພິ່ນຈົກລົງຫວາ ຄືວ່າເລິກແທ້. ດ້ານຫຼັງຂອງທຳນຽບ ບໍ່ທຳນຽບ ຫ້ອງວ່າການ ຫ້ອງການປົກຄອງ. ໄປພຸ້ນນັ້ນຊອດໃສ່ວັດທາດຝຸ່ນພຸ້ນເດ້ທາງນັ້ນ. ໂອ້ ທາງໃນເພິ່ນຍັງມີການຈົກແປງແບບນີ້ຢູ່ເດ້. ນີ້ໆ ເຫັນບໍ່? ນີ້ ເຫັນບໍ່? ໂອ້ໂຫ ນີ້ປະມານນີ້ເນາະ ກຳລັງຈົກ ກຳລັງແປງ. ໂອ້ ເສົາແບບນັ້ນເດ້ ເຫັນບໍ່? ນີ້ ໃສ່ເສົາແບບນັ້ນເນາະ ຍັງບໍ່ທັນແລ້ວເທື່ອ ອີກບໍ່ດົນ ອີກບໍ່ດົນກໍແລ້ວລະ. ປະຕູໄຊວຽງຈັນ. ໄປທາງນີ້ຕໍ່ທຸກຄົນເອີຍ. ຍາມແລງ ແສງມັນຍັງບໍ່ຄ່ຳແຮງ ບໍ່ມືດແຮງເນາະ. ເກັບໄປຕໍ່ ເລາະແຕ່ແລງຈົນຄ່ຳໃນຄລິບຂອງເຮົານະ. ແຕ່ລະມື້ນີ້ເດີນສາຍ ອັບເດດເລື້ອຍໆ. ອອກໄປທາງນີ້ຊອດໃສ່ເຂດບ້ານໂພນໄຊບໍ? ເຂດເມືອງໄຊເສດຖາລະທາງໜ້ານີ້ເນາະ. ພະນັກງານເຂົາເຈົ້າເລີກວຽກແລ້ວ ເຂົາເຈົ້າມາເຮັດນີ້ ເຂົາເຈົ້າກໍພາລູກພາຫຼານມາຫຼິ້ນຍາມແລງ ຍ່າງຫຼິ້ນ ຜູ້ທີ່ເຂົາເຈົ້າອາໄສຢູ່ຂອບເຂດໃກ້ຄຽງນີ້. ທາງນັ້ນ ທາງຂ້າງ ທາງຫຼັງປະຕູທາງເຂົ້າອອກ ອັນນັ້ນນະ ສຳນັກງານປົກຄອງນະຄອນຫຼວງວຽງຈັນ. ອັນນີ້ເປັນສະຖານທູດບໍ່ໂຕນີ້ ຢູ່ເບື້ອງຂວາມືເຮົານີ້ ສະຖານທູດອັງກິດເນາະ ສະຖານທູດອັງກິດ. ເຂດນີ້ສຳນັກງານ ສະຖານທີ່ລາຊະການຫຼາຍ. ທາງນັ້ນເປັນຕຶກໂຮງແຮມ. ລົດບໍ່ມາບໍ? ທາງຊອກທາງຊອຍຢູ່ເຂດນີ້ດີແລ້ວ. ໄປທາງນັ້ນ ເຮົາລ້ຽວລົງໄປບ່ອນເມື່ອກີ້ ເປັນອັນນ່າ ຖະໜົນໜອງບອນເນາະ. ໂຮງແຮມບໍ່ນີ້ ສູງເລີຍ. ບັນຍາກາດລ່າສຸດ ບ້ານໂພນໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ທຸກຄົນ ເຂດນີ້ ເຮືອນເລກທີ 200 ປາຍ. ໜ່ວຍເທົ່າໃດບໍ່ເຫັນລະ ໜ່ວຍ ໂອ້ ບໍ່ເຫັນແຈ້ງ. ເບິ່ງປ້າຍເຮືອນເຂົາເຈົ້າເດ້ ເຮົາກໍຈຶ່ງຮູ້ເດ້ວ່າຈຸດໃດຈຸດໃດຫັ້ນ. ບ້ານໂພນໄຊຮ່ອມ 10 ເຂົ້າໄປຫັ້ນ ຕັນຕິ. ຍາມແລງຊົມບັນຍາກາດໄປທຸກທ່ານເນາະ. ນີ້ເບິ່ງປ້າຍເຮືອນ 15 ຫວາ ໜ່ວຍ 15 ເຮືອນເລກທີ 260 ປາຍ. ນີ້ມີທາງອ້ອມເຂົ້າໄປ. ໂອ້ໂຫ ຕັນແທ້ບໍ? ອ້ອມມີຊອກມີຊອຍ. ອັນນີ້ຮ້ານຂາຍເຄື່ອງຍ່ອຍ. ຕຶກອາຄານສູງກໍຫຼາຍຢູ່ເຂດນີ້. ໂຕນີ້ເພິ່ນກຳລັງເຮັດທັບມ້າງເດ້ນີ້. ລົດເຂົາເຈົ້າລົງໄປກ່ອນ. ທາງໜ້າເປັນວັດເນາະ. ໄປທາງໃດດີບັດນີ້ທຸກຄົນ? ລ້ຽວ ໂອ້ ຜ່ານໄປທາງເຂດຄົນຫວຽດນາມມາເຮັດຮ້ານອາຫອກອາຫານຫຼາຍໆເນາະ. ໂອ້ ຮ້ານເຂົ້າປຽກນີ້ຄົນກິນຫຼາຍຕະຫຼອດເລີຍ ເຕັມທຸກມື້ເລີຍ ເຮົາມາແຕ່ລະເທື່ອເຫັນຕະຫຼອດ. ໂອ້ ທາງໜ້າໄປຊື້ກະສອດໃສ່ສີໂຄນສີນວນພຸ້ນແຫຼະ. ເອົາລົດຫຼາຍ ໂຄນສີນວນ ຂາຍເລກ ພາສາຂາຍເລກ ເບຣກນີ້ກ່ອນ ລົດເຂົາເຈົ້າມາ ໄປຊື້ເລກກ່ອນ ແລ້ວຈັ່ງກ່ຽວຂ້າມໄປທາງນັ້ນເນາະ. ສາຍຟືນສາຍໄຟນີ້ຫຼາຍ ບໍ່ຊື້ແຫຼະ ວ່າຊິຊື້ ມັນໄປຫ້ອມເຂົ້າໄປນັ້ນ ເຂົາເຈົ້າຂ້າມທາງໄປທາງນັ້ນ. ອາຍຸ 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 ໂຕນີ້ລົດຫຼາຍເວີຍ ເຮົາວ່າຊິຊື້ເລກເມື່ອກີ້ ບໍ່ຊື້ຊ້ຳ ຢ່າເລີຍ. ໂອ້ ໄປຊື້ເປັນໂຄສອດໃສ່ອັນນ່າ ໂຄນສີນວນ ເປັນເບື້ອງນັ້ນລ້ຽວຂວາໄປທາງນັ້ນ ເພິ່ນສອດໃສ່ເຂດຕະຫຼາດເຊົ້າພຸ້ນແຫຼະເນາະ ຖະໜົນໜອງບອນເດ້. ນີ້ປ້າຍ ໂອ້ ຍາມແລງ ໂອ້ ທາງນັ້ນລົດຕິດຫຼາຍຢູ່ເດ້ ຍາວໄປພຸ້ນ. ທາງນັ້ນກໍຫຼາຍຄືກັນ ມາທາງນີ້ກໍຫຼາຍຄືກັນ. ໂອ້ ລົດຫຼາຍເວີຍ ຂີ່ ຄ່ອຍຂີ່ໄປໄດ້ຢູ່ ຕາມແຄມທາງນີ້ ຕາມຟຸດບາດທາງຍ່າງນີ້ແຫຼະ. ໂອ້ ເບື້ອງນັ້ນຕຶກອາຄານເກົ່າຫຼາຍ ສ່ວນຫຼາຍກໍເປັນຄົນຫວຽດນາມເດ້ ເຂົາເຈົ້າມາເຊົ່າເຮັດເປັນຮ້ານອາຫອກອາຫານນະ. ເຮົາເຄີຍມາກິນຢູ່ຝາເບື້ອງນັ້ນບໍ່? ເອີ ເອີ ກີ້ວ່າຊິຊື້ເລກຊ່ວຍຜູ້ສາວນະ ບໍ່ຊື້ຊ້ຳ. ໂອ້ ທາງນີ້ ເຮືອນຫຼັງນີ້ຊົງຫຼາຍປີແລ້ວເດ້ນີ້ 30-40 ປີໄດ້ແລ້ວບໍ່? ກາຍແລ້ວເນາະ 50-60 ປີແລ້ວເບິ່ງ. ໂອ້ ລົດຫຼາຍ ໂມງເລີກການ ຖະໜົນໜອງບອນອັນນີ້ທຸກຄົນ. ນີ້ເບື້ອງນັ້ນຮ້ານປິ່ນງົວໄຊງ່ອນຫວຽດນາມ. ໂຕນີ້ຈະເປັນສູນຢູນິເທວ ສັນຍານຫຼັກ 5 ບໍ່? ເອີ ຫຼັກ 9 ເນາະ 5G ຢູນິເທວ. ຈັກຊັ້ນ? ສອງ ສີ່ ສອງ ສີ່ ຫົກ ໂອ້ 10 ປາຍຊັ້ນ. ຂ້າມ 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 ຂ້າມ. ຮ້ານນາງລຽນ ໜໍ່ໂພນໄຊ ບ້ານບໍລິສັດລາວສະຕາ ບ້ານໂພນໄຊຮ່ອມ 17 ເຂົ້າໄປນີ້ ຢ້ານຊິຕັນບໍ່ເຂົ້າ. ນີ້ວິທະຍາໄລວິຊາຊີບວຽງຈັນຮ່າໂນ້ຍ. ເຂດນີ້ນີ້ກິດຈະການຂອງຄົນຫວຽດນາມຫຼາຍ ເຂດບ້ານນາໄຊນີ້. ທາງຫຼັງຫັ້ນໂພນໄຊ ມາເຂດນີ້ນາໄຊ. ນີ້ຍັງເຮັດຍັງສ້າງຢູ່ກໍມີ. ສີສັງວອນໄປຊື້ເນາະ. ເຮົາຈະໄປທາງສີສັງວອນ ແຕ່ໜ້າຈະບໍ່ຮອດບໍ່ ຫຼືຈັ່ງໃດ? ຮອດສີສັງວອນບໍ່? ເຂດບ້ານນາໄຊ. ເຮົາລ້ຽວຊ້າຍກໍໄປທາດຫຼວງ. ເຂົ້າຮ່ອມນີ້ສອດໃສ່ນັ້ນພຸ້ນແຫຼະ ສອດໃສ່ເຂດໂພນສີນວນ. ນາໄຊຮ່ອມ 3 ເຂົ້າໄປຫັ້ນ. ນີ້ເຂດນີ້ໄປນີ້ກິດຈະການຮ້ານອາຫານຂອງຄົນຫວຽດນາມຫຼາຍເດ້ ບໍລິສັດຄົນຈີນເຂົາໂຄສະນານີ້. ນີ້ເຂດນີ້ໄປແມ່ນຮ້ານອາຫານຫວຽດນາມຫຼາຍໆ. ຖ້າຜູ້ໃດຢາກຊີມກິນອາຫານຫວຽດນາມ ອາຫານຮ່າໂນ້ຍ ມາເຂດນີ້ແຫຼະ. ສົມບູນອາຫານຫວຽດນາມ. ເບື້ອງນັ້ນກໍຄືກັນ ແປງລົດຈັກກໍມີເນາະ ເຟຊອກເຟຊັນກໍມີ ບິກຊີກໍມີເດ້ຢູ່ນີ້. ບິກຊີເປັນໄທ ນີ້ຫວຽດນາມ ນີ້ກໍຫວຽດນາມ ເບື້ອງນັ້ນບິກຊີ. ໄປຊື່ນີ້ສຸດຖະໜົນເສັ້ນນີ້ ຊອດໃສ່ເຂດສີສັງວອນ. ນີ້ເຂົ້າປຸ້ນປາມົນຫວຽດນາມ ແບະແອງແບວຫວຽດນາມ. ໂອ້ ຍາວເຂົ້າພຸ້ນ. ນີ້ກໍຫວຽດນາມ ກຳລັງແປງກໍມີເນາະ. ເຂດນີ້ແຫຼະທຸກຄົນ ເຂດກິດຈະການຮ້ານອາຫານຂອງຄົນຫວຽດນາມ. ນີ້ກໍຮ້ານອາຫານຫວຽດນາມ ອາຫານຫວຽດນາມ. ຜູ້ໃດຢາກຊີມແບບນັ້ນ ທາງນັ້ນກໍແມ່ນຄືກັນນີ້ ຂອງມັນຫວຽດນາມ. ເບື້ອງນັ້ນຂາຍອາຫານອັນນັ້ນ ນີ້ໝາກລາວກໍມີ. ບ້ານນາໄຊ ເມືອງໄຊເສດຖາ ຂາຍເລກຂາຍເບີຂາຍຫວຍ. ມື້ນີ້ເລກລາວຫວຍລາວອອກ. ໂອ້ ນີ້ມີເຮືອນໃໝ່ຊົງລາວທາງໃນ. ໂອ້ ບໍ່ເຫັນລະ ອັນນີ້ຕັນ. ຫ້ອມ 5 ບ້ານນາໄຊ ເຂົ້າໄປເບິ່ງບໍ່? ໂອ້ ຄືຊິຕັນເນາະ. ໂອ້ ໄປຕັນຢູ່ຫັ້ນລະ. ນວດກໍມີ. ນີ້ຍັງມີຫ້ອງຍາວເຂົ້າໄປພຸ້ນ. ເຮົາເບິ່ງຫຼຽວເຂົ້າໄປຄືໝາຫຼາຍໆ ບໍ່ກ້າເຂົ້າໄປ. ໝາເຫົ່າຫຼາຍ ບາງຫ້ອງກໍໄດ້. ຍັງເຂດບ້ານນາໄຊຢູ່. ໂອ້ ທາງໜ້ານີ້ລົດຫຼາຍເນາະ. ໂອ້ ຕຶກໂຕນີ້ອາຍຸຫຼາຍປີແລ້ວເດ້ ຫຼັງປັບປຸງໃໝ່ກໍມີ. ເບື້ອງນັ້ນເປັນຕົງເຂົ້າໄປພຸ້ນ ບໍ່ຮູ້ວ່າເຂົ້າໄປຮອດໃສ. ນີ້ເປັນຫ້ອມເຂົ້າໄປນີ້ກໍໄດ້. ເຂົ້າຫ້ອມນີ້ບໍ່? ທາງໜ້ານີ້ເຂົາເຈົ້າຂາຍອາຫານການກິນ. ເຂົ້າຫ້ອມທາງໜ້າຫັ້ນເນາະ. ນີ້ຂາຍເຂົ້າຂາຍນ້ຳ. ໂອ້ ເປັນຕະຫຼາດນ້ອຍຢູ່ນີ້ຄື ຂາຍຜັກຂາຍໝີ່. ຂາຍເຂົ້າ ຂາຍປີ້ງປູປີ້ງປາ. ເປັນຕະຫຼາດນ້ອຍ ແຕ່ບຸກຄົນຢູ່ທາງໃນຄົນບໍ່ເຕັມເນາະ. ຂາຍຜັກຂາຍໝີ່ ປີ້ງປູປີ້ງປາ. ອໍ ປານິນ ພັນປາ. ໂອ້ ປານິນຄັກເວີຍ ລຽນຊາບລາບເລີຍ. ປີ້ງເທົ່າໃດເນາະປານິນ? 60. ອໍ ຕາມຂະໜາດປາ. ອໍ ສຸດປາພັນເນາະ. ມີຫຼາຍລາຄາ. ເຂົ້າໄປທາງນີ້ຕໍ່ບໍ່? ທາງນັ້ນກໍໄປແລ້ວເນາະ ໄປທາງນັ້ນ. ເຂົ້າໄປຫ້ອມນີ້ຊະ. ຮ້ານຕຳ ຮ້ານຂາຍເຄື່ອງຍ່ອຍ. ຫ້ອມນີ້ເຮົາຄືຍັງບໍ່ເຄີຍເຂົ້າມາ. ລອງເຂົ້າມາເບິ່ງດູ ບ້ານນາໄຊ ໄຊເສດຖາ. ໂອ້ ເຮືອນຫຼັງນີ້ອາຍຸຫຼາຍປີແລ້ວ. ນີ້ໂຮງຮຽນຫວຽດນາມບໍ່ນີ້? ພາສາຫວຽດນາມ ອະນຸບານລ້ຽງເດັກ ດີໆ ພາສາຫວຽດນາມ. ເປັນໂຮງຮຽນ ໂອ້ ອັນນີ້ເປັນຮ້ານອາຫານຫວາ? ຢູ່ໃນພີ້. ໂອ້ ຄັກເດ້ ເປັນຮ້ານອາຫານ. ຮ້ານຫຍັງ ເສີມ ຕັດຫຍິບ. ບ້ານເຮືອນຢູ່ເຂດນີ້. ໂອ້ ໄປທາງໜ້ານີ້ສອດໃສ່ອັນນັ້ນລະເດ້ ສອດໃສ່ອັນນັ້ນນະ ອີ່ຫຍັງເກາະ ເຂດໂພສີນວນຫວາ? ເຮືອນນີ້ ຕົ້ນໄມ້ຫຼາຍເນາະ ເຮືອນນີ້ເຕັມເລີຍ ຂຽວເຮືອນ. ໂອ້ ນີ້ຍັງມີທາງອ້ອມເຂົ້າໄປໃນຢູ່ນະ. ອໍ ໝາກປີ ໂອ້ ເຂດນີ້ເຂດໃຈກາງເມືອງຂອງເມືອງໄຊເສດຖາເດ້ ເຂດນີ້. ແຕ່ກວ້າງໄດ້ຮອດເຂດບຶງທາດຫຼວງ ກໍຍັງແມ່ນເມືອງໄຊເສດຖາຢູ່. ຫ້ອມເຮັດໃໝ່ເນາະ ເຂົ້າໄປໃນນີ້ ເຂົ້າຫ້ອມນີ້ ກ່ຽວກັບເຂົ້າຫ້ອມເຮັດໃໝ່ນີ້ ກ່ຽວກັບກໍ ບ້ານນາໄຊ ຮ່ອມ 9. ຕັນບໍ່? ເຂົ້າໄປເບິ່ງເນາະ ຕັນຈຶ່ງຄ່ອຍວ່າກັນ. ຕັນຈຶ່ງຄ່ອຍອອກມາ. ເຫັນຄືວ່າທາງດີ ເປັນຕົງຢ່າງດີເລີຍ. ໂອ້ ມີເຮືອນງາມຫຼາຍເນາະ ເຂົ້າມານີ້. ສະບາຍດີເອື້ອຍເມືອງ ເປັນຈັ່ງໃດ? ອໍ ຕົວນີ້ເຮົາເຄີຍມາແລ້ວ. ນີ້ຫ້ອມນີ້ ແມ່ນບໍ່ທຸກຄົນ? ໂອ້ ເຮືອນຫຼັງນີ້ບັກໃຫຍ່ເວີຍ. ໄມ້ຕົວນີ້ໃຫຍ່ເວີຍ ຍັງຍ່າງເຂົ້າໄປພຸ້ນ. ຍັງຕິທຸກຄົນເນາະ ຍັງບໍ່ເຄີຍມາບໍ? ບ້ານນາໄຊ ປ້ອ ເຮືອນຫຼັງນີ້ບັກໃຫຍ່ໆ. ວ້າ ມີແຕ່ເຮືອນຫຼັງງາມໆ. ບ້ານນາໄຊໜ່ວຍ 20 ປາຍເຮືອນ ເລກທີ 500 ປາຍ. ໂອ້ ຕັນແລ້ວບໍ່ທາງໜ້າ ສຸດແລ້ວ. ທາງນັ້ນຕຶກໂຮງແຮມຫວຽດນາມຮະ. ໂອ້ ມີແຕ່ເຮືອນງາມເນາະແຖວນີ້. ຕັນແລ້ວເດ້ນີ້ ສອດໃສ່ຄອງເມືອງແລ້ວເດ້. ແຕ່ມັນຊິຂ້າມໄປທາງນັ້ນໄດ້ບໍ່? ຂ້າມກໍຂ້າມນີ້ໄປ ເຊົ່າຂ້າມໄປ. ໂອ້ ເຮືອນເຂດນີ້ເຂົາເຈົ້າຢູ່ດົນແລ້ວ ໄປບໍ່ໄດ້ແລ້ວ ເຈີຄອງນີ້. ແຕ່ເພິ່ນກຳລັງແປງຢູ່ນີ້ ອີກບໍ່ດົນກໍຂ້າມໄປໄດ້ຄືກັນຫັ້ນແຫຼະ. ໄປໄດ້ບໍ່? ໄປບໍ່ໄດ້ຕິບໍ່? ເບິ່ງກ່ອນ ເບິ່ງກ່ອນ. ອ້ອມມາໄມ້ ຕົ້ນໄມ້ ໄມ້ໄຜ່ ໄມ້ບົງ ເພິ່ນກຳລັງແປງຢູ່ນີ້. ໄປໄດ້ຢູ່? ໂອ້ ບໍ່ໄດ້ ໄປຫັ້ນມີປ່າ. ໄປຮອດກໍຂ້າມຂົວຕົວນັ້ນ ອອກພຸ້ນເລີຍ ຖ້າໄປໄດ້. ດຽວນີ້ເປັນເຂດບ້ານໂພນສີນວນ ເພິ່ນກຳລັງແປງຢູ່ທາງຕົວນີ້. ຖ້າເພິ່ນແລ້ວທາງນີ້ ແລ້ວກໍລະບາຍລົດ ເປັນທາງລັດມານີ້ ຈາກຕົວນັ້ນພຸ້ນແລ່ນມານີ້ ສອດໃສ່ຕົວນັ້ນອີກ. ໂອ້ ຮອຍນ້ຳໄຫຼລົງມານີ້ແຮງເນາະ ເປັນຄ້ອຍລົງມາພຸ້ນເດ້ ໄຫຼລົງມານີ້ ຊະໆໆ ເບິ່ງແລ້ວນີ້ ແລ້ວນ້ຳໄຫຼ. ຕົ້ນກ້ວຍຕົ້ນຫຍັງນີ້ເຕັມ. ໄປ ອອກໄປຕໍ່ແລ້ວບັດນີ້ ແວະໄປຮ່ອມມັນ ເຂດບ້ານນາໄຊນີ້ເຮືອນຄົນລວຍຫຼາຍເດ້. ເຮົາເບິ່ງຈາກຫຼັງຄາເຮືອນຢູ່ເຂດນີ້ ມີແຕ່ເຮືອນຫຼັງໃຫຍ່ໆໝົດ. ໄປອ້ອມບ່ອນເມື່ອກີ້ ລ້ຽວໄປທາງນັ້ນເນາະ. ບັນຍາກາດ ບັນຍາກາດບ້ານໆ. ອ້ອມນີ້ແຫຼະ ລ້ຽວນີ້ແຫຼະ. ເອີຍ ນີ້ໄປທາງນີ້ໜ້າຈະບໍ່ຕັນແລ້ວ. ບ້ານນາໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໜ່ວຍ 23 ເຮືອນເລກທີ 200 ປາຍ ເຂດນີ້ນີ້. ບ້ານເຮືອນຢູ່ເຂດນີ້ມີແຕ່ຫຼັງໃຫຍ່ໆ ເປັນແບບເຮືອນຄົນມີຖານະຫັ້ນແຫຼະ ເວົ້າໄປລະ. ບ້ານນາໄຊ. ເປັນເຮືອນຄົນມີເງິນຫຼາຍເນາະ. ນີ້ກໍຫຼັງງາມໆໃຫຍ່ໆ ທາງໜ້າຄືກັນ. ແຕ່ມີຕົ້ນກ້ວຍຫຼາຍເນາະ. ເຮືອນເດີມໆກໍມີນີ້ ເຮືອນເຂົາເຈົ້າເຮັດດົນແລ້ວ. ຕົ້ນກ້ວຍຄັກເວີຍ ໜ້າບ້ານເລີຍ. ທາງໜ້ານີ້ລ້ຽວຂວາລ້ຽວຊ້າຍຕິ? ຕົວໃດຊິດີ? ເບິ່ງ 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 ເບິ່ງ. ໂອ້ ຊອດໃສ່ນີ້. ອໍ ນີ້ແຜ່ນນີ້ຊອດໃສ່ຖະໜົນໜອງບອນ. ທາງນີ້ເຮົາເຄີຍມາແລ້ວ ຕົວນີ້ ໄປທາງໜ້າລ້ຽວລົງລຸ່ມກໍໄດ້. ນີ້ລ້ຽວບ່ອນນີ້ ບ່ອນນາໄຊ. ທາງໜ້າເປັນຮ້ານກາເຟບໍ? ລ້ຽວນີ້ບໍ? ໂອ້ຍ ແມ່ນລະ ລ້ຽວຕົວນີ້. ແຕ່ເຂົ້າໄປໃນໜ້ອຍໜຶ່ງກ່ອນນະ. ໂອ້ ລົດເກົ່າ ຮ້ານກາເຟເດ້ ແສງລາວ. ໂອ້ ລົດມີແຕ່ລົດແບບ ອັນນີ້ເຂົາເຈົ້າມາຈອດໄວ້ນີ້ ລົດບູຮານຫັ້ນນະ. ໂອ້ ຄັກເນາະ. ສຸດຍອດເລີຍ. ນີ້ເປັນຮ້ານອາຫານ ນີ້ເປັນເຮືອນເຂົາເຈົ້ານີ້. ດຽວໄປສອດອອກທາງເຂດອັນນັ້ນພຸ້ນ ເຂດໂພນສີນວນພຸ້ນ. ຕັນລະທາງນັ້ນ. ຖ້າເຂົາເຈົ້າເຮັດທາງບ່ອນນັ້ນ ໜ້າຈະສອດອອກບໍ່? ເບິ່ງລົດນີ້ບໍ່ຄັກໆເວີຍ. ມັນຈະຄັນບັກ ອາຍຸຫຼາຍປີລະ ຄັນໃດກໍໄດ້. ລົດລຸ້ນເກົ່າ. ນີ້ກໍຄືກັນ. ຄັນນີ້ແຮ່ງບູຮານສຸດຍອດເລີຍຄັນນີ້. ຢູ່ໃນຄັນໜຶ່ງເດ້. ໂອ້ ຢູ່ໃນກໍມີລົດເກົ່າຫຼາຍ ກາດາວແບບນີ້. ອອກໄປທາງໜ້ານີ້ຕໍ່ ສອດລົງທາງນີ້ພີ້ແລ້ວບັດນີ້. ໂອ້ ສຽງນົກສຽງຫຍັງຮ້ອງອີກອອກອີກອອກຢູ່. ມີແຕ່ເຮືອນຫຼັງງາມໆເນາະ ເຂົ້າມາເຂດນີ້. ທາງນັ້ນເປັນວັດ. ທາງນີ້ກໍ ຫຼັງນີ້ກໍບັກໃຫຍ່ໆ. ວັດ. ວັດບ້ານນາໄຊ. ອໍ ເພິ່ນປູກຕົ້ນກ້ວຍໃສ່ນີ້ເນາະ ຄັກ. ຜູ້ສາວໄປໃສເນາະ? ຕ້ອງການຂາຍເດ້ດິນ ຂາຍດິນພ້ອມເຮືອນ. ບາງເຮືອນເພິ່ນກໍຂາຍເນາະ ແຕ່ໂຕນີ້ເຮັດໃໝ່ໂຕນີ້. ນີ້ເຂົ້າໄປໃນວັດເປັນແບບນັ້ນ. ກ່ອນດຳນ້ຳ. ອັນນີ້ເປັນຫ້ອງແຖວບໍ່ນີ້? ຫ້ອງແຖວເນາະ ເປັນເບີຫ້ອງເປັນຫຍັງ ເປັນລັອກເປັນລັອກ. ໂອ້ ຫ້ອງໜຶ່ງມີປ້າຍໜຶ່ງເລີຍ. ຫ້ອງໜຶ່ງປ້າຍໜຶ່ງ. ບາດແຈ້ງເວລາພັກເຊົາເດ້ເນາະ ຕ້ອງໄດ້ແຈ້ງບ້ານເດ້ທຸກຄົນ. ແຈ້ງບ້ານແລ້ວເຂົາເຈົ້າມີໃບພັກເຊົາ ມີຫຍັງມາໃຫ້ແບບນັ້ນຕະຫຼອດ ກວດສອບບໍ່ ມີຫຍັງປະມານນີ້. ເວລາເຂົາເຈົ້າມາກວດມາຫຍັງ ໄປທາງນັ້ນສອດໃສ່ຖະໜົນໜອງບອນ ເຮົາໄປທາງນີ້ສອດໃສ່ໂພນສີນວນ. ໂອ້ ຂາຍໝາກມີ ໝາກມີ ໝາກຫຸ່ງ ທຸລຽນລາວ ບ້ານນາໄຊ. ຕຶກໂຮງແຮມຫວຽດນາມ ອັນນີ້ທາງສູງໆຢູ່. ທາງໜ້າສອດອອກໄປຫັ້ນແຫຼະ ຈັກໜ່ອຍເພິ່ນເຮັດແລ້ວລະ ສອດໄປຫັ້ນກໍໄດ້. ເຮືອນໃຫ້ເຊົ່າບໍ່ຫຼັງນີ້ ໄປໃຫ້ເຊົ່າ. ໂອ້ ໄດ້ຊົ່ວໂມງໜຶ່ງແລ້ວທຸກຄົນເອີຍ. ແລ້ວມື້ນີ້ເຮົາຈະໄປປິດຢູ່ທາງຖະໜົນເຂດນັ້ນພຸ້ນແຫຼະ ເຂດບ້ານເອາະນີ້ໄປກ່ອນ. ແລງມື້ນີ້ປະມານນີ້ ອັບເດດພາຊົມ. ເຂດເມືອງໄຊເສດຖາເນາະ ເສັ້ນນີ້. ຄລິບນີ້ຜ່ານມາເມືອງຈັນທະບູລີ ເຊື່ອມໃສ່ເຂດເມືອງໄຊເສດຖາ ຜ່ານໃຈກາງເມືອງ. ໂອ້ ເຮືອນບັກໃຫຍ່. ໂອ້ ເຂົາເຈົ້າຟັງເພງຢູ່ນີ້ ບໍ່ຮູ້ວ່າຊິຕິດລິຂະສິດຫຼືບໍ່. ຢູ່ທາງນັ້ນພຸ້ນວ່າເຂົາເຈົ້າຟັງ. ນີ້ເຂົາເຈົ້າກຳລັງແປງຢູ່ນີ້ ສອງຂ້າງທາງ. ເຂົາເຈົ້າຟັງເພງໄທ ຄົນລາວເຮົາມັກຟັງເພງໄທ. ຢ້ານແຕ່ຕິດລິຂະສິດ ເຮົາພະຍາຍາມເວົ້າປົນໃສ່ໃຫ້ມັນລຶບສຽງເພງຫັ້ນ. ໂອ້ ສູງໂຮງແຮມໂຕນີ້. ອໍ ມີຄະລືຫາດຢູ່ນີ້ເນາະ. ງາມໆ ຄະລືຫາດ. ໂອ້ ໃກ້ຊິແລ້ວເດ້ນີ້ ຄະລືຫາດເຂົາເຈົ້ານີ້. ກຳແພງກໍບັກງາມໆເນາະ. ແຕ່ເຮືອນຫຼັງໃຫຍ່ໆນະທຸກຄົນ ຢູ່ເຂດນີ້ ມີຄົນຕັດຫຍ້າ ບາງບ່ອນກໍທັບມ້າງອອກແລ້ວ. ແຕ່ກ່ອນເປັນຮ້ານຢູ່ນີ້ ຮ້ານລາບ ຮ້ານແກງບໍ ມ້າງຍ້າຍແລ້ວ. ໂອ້ ເຮືອນງາມຫຼາຍເຂດນີ້. ເສດຖະກິດຄອບຄົວຂອງເຂົາເຈົ້າຢູ່ເຂດນີ້ນີ້ດີເລີຍ ເປັນຄົນລວຍຫຼາຍຫັ້ນນະ ຄົນມີເງິນຫຼາຍ. ຕຶກອາຄານ ອັນນີ້ໂຮງແຮມບໍ່? ອາພາດເມັນເນາະ. ບ້ານນາໄຊ ໜ່ວຍ 1 ເຮືອນເລກທີ 17 ເຂດ ນີ້ມີຄະລືຫາດອີກນີ້ ເຮືອນຫຼັງງາມໆໝົດຢູ່ເຂດນີ້. ໂພນສີນວນ ເຮົາຮອດເຂດບ້ານໂພນສີນວນແລ້ວບັດນີ້. ນີ້ ບໍລິເວນເຂດບ້ານໂພນສີນວນ. ໂຕນີ້ສ້າງໃໝ່ ໂຮງແຮມບໍ່ ຢູ່ຕິດກັບໂຮງແຮມຫວຽດນາມເນາະ. ໂຕນັ້ນເປັນຮ້ານອາຫານ. ເຂດນີ້ຄົນເກົາຫຼີຢູ່ຫຼາຍເດ້ທຸກຄົນ ເຂດນີ້ ຢູ່ນີ້ຫຼາຍ ກິດຈະການຂອງຄົນເກົາຫຼີຢູ່ເຂດນີ້ ເຂດໂພນສີນວນ. ໂຕນີ້ໂຮງແຮມຫວຽດນາມ ອັນນີ້ ຄົນເກົາຫຼີ ອັນນີ້ ຮ້ານສະນຸກເກີ ຮ້ານອາຫານ ນວດນຳ. ແຕ່ສ່ວນຫຼາຍຄົນເກົາຫຼີນີ້ ເຂົາເຈົ້າມັກເຮັດຮ້ານນວດຢູ່ເຂດນີ້ນະ. ທາງນັ້ນມີຕຶກອາຄານກຳລັງສ້າງເຮືອນຕຶກໜຶ່ງ ໜ້າຈະເປັນໂຮງແຮມ ອາພາດເມັນ ແມ່ນຫຍັງປະມານນີ້ແຫຼະ. ເຂດບ້ານໂພນສີນວນເນາະ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຂດເສດຖະກິດໃນເຂດນີ້. ເຮືອນພວກງາມ. ໂອ້ ນີ້ເປັນສະຖານທູດຕິ ໂຮງແຮມ ອາພາດເມັນ ຮ້ານຄ້າ. ດົງປະຫຼານທົ່ງເອີຍ. ບໍ່ນີ້ ດົງປະຫຼານທົ່ງ ເຮົາເຫັນປ້າຍເມື່ອກີ້ ບໍ່ ໜ້າຈະເປັນໂພນສີນວນ. ຮ້ານອັນນີ້ ພິຊຊາ ກອກໆ ເຈ້ໝາກ ກໍຢູ່ນີ້ກໍມີ. ເຮົາເຂົ້າໄປເລາະນີ້ບໍ່? ບໍ່ໄດ້ໄປເລາະດົນແລ້ວ ມື້ໜ້າກໍເຂົ້າມາອັບເດດເບິ່ງສິນຄ້າເຂົາເຈົ້າເນາະ. ວ່າຊິເຂົ້າຫຼາຍເທື່ອແລ້ວ ແຕ່ບໍ່ໄດ້ເຂົ້າຈັກເທື່ອ. ຕົງນັ້ນກໍມີໂຮງແຮມ ມີຫຍັງຕ່າງໆເນາະ. ເຂດເສດຖະກິດນະ ຢູ່ເຂດນີ້ນະ. ຮ້ານອາຫານເກົາຫຼີຫຼາຍ. ອັນນີ້ເປັນບັນຍາກາດສົດໆ ທຸກຄົນ ຂອງຖະໜົນດົງປາຍນາ. ໂອ້ ລົດຈອດຫຼາຍເນາະ ທາງນັ້ນ. ໄປທາງໃດຕໍ່ທຸກຄົນເນາະ? ໄປເຂົ້າຫ້ອມທາງໜ້ານີ້ບໍ? ລ້ຽວທາງໃດດີວະ? ໂອ້ ລ້ຽວຂວາຊະ. ມື້ໜ້າຈຶ່ງມາທາງນັ້ນ ມາທາງເຂດພາກຊັນນະ ອັບເດດທາງນັ້ນ. ມື້ນີ້ອັບເດດໄປທາງນີ້ຊະ. ລົດລາງພາຫະນະນັ້ນ. ໂອ້ ຕອນນີ້ຄົນມາກິນຫຼາຍເນາະ ລົດຈອດເຕັມ. ໂອ້ ອັນນີ້ 24 ຊົ່ວໂມງເລີຍທຸກຄົນ. ສັດຢູ່ເຂດນີ້. ໄປເຂົ້າທາງຖະໜົນໜອງບອນອີກເນາະ. ຖະໜົນໜອງບອນ ເຮົາຕ້ອງລ້ຽວຊ້າຍ. ຮ້ານອາຫານສົດຊີພີນີ້ຫຼາຍຈຸດຫຼາຍບ່ອນຢູ່ໃນນະຄອນຫຼວງວຽງຈັນນະ ເຫັນຫຼາຍຢູ່. ເສີມສອກເສີມສວຍ ດົງປະລານທົ່ງ. ນີ້ເປັນສູນມວຍນະ ຢູ່ໃນເຂົາເຈົ້າຕີນັ້ນນີ້ ຕີມວຍນະ ຮ້ານຄ້າຍມວຍນະ. ທາງໃນເຂົາຕີມວຍຕົ້ມໆຢູ່. ມົງກຸດຄາເຟ ນີ້ຂ້າງໃນມີຄ້າຍມວຍ ຮ້ານນັ້ນພ້ອມ. ເຮົາຕ້ອງການຂ້າມໄປທາງນັ້ນບັດນີ້ ຂ້າມທາງໄປທາງເບື້ອງນັ້ນ. ເມື່ອກີ້ເຮົາມາແຕ່ທາງເບື້ອງນັ້ນພຸ້ນ. ເຮົາຈະຂ້າມໄປທາງນັ້ນກ່ອນ. ຈຸບໆໆ ຂຶ້ນຟຸດບາດ. ບັນຍາກາດສົດໆ ພາບສົດໆ. ໂອ້ໂຫ ລອດໄປໄດ້ບໍ່ນີ້? ເດັດ ຈຸບ ໂອ້ ໂຕນີ້ເຂົາເຈົ້າທັບມ້າງ ຫຍັບເຂົ້າອີກເນາະ. ແຕ່ກ່ອນມັນຍືດອອກມານີ້ບັກຫຼາຍ ເຂົາເຈົ້າມາທັບມ້າງເຂົ້າໃນອີກ. ໂອ້ ທັບມ້າງເຂົ້າໃນ ປັບປຸງໃໝ່. ເມື່ອກີ້ເຮົາກໍໄປທາງນັ້ນລະ ເມື່ອກີ້ ອອກມາບ່ອນຫັ້ນເມື່ອກີ້. ອັນນີ້ອອກໄປທາງນີ້ຕໍ່. ນີ້ ໂຕນີ້ເຂົາເຈົ້າທັບມ້າງອອກ ປັບປຸງໂສມໃໝ່. ຈະແມ່ນຄົນຈີນບໍ່ ຄົນລາວມາບຳລຸງຮັກສາຢູ່ຕໍ່ ລໍຕິດຕາມຊົມຕໍ່ໄປ. ອັນ ເມືອງໄຊເສດຖາ ຫ້ອງການຖະແຫຼງຂ່າວ ແລະ ວັດທະນະທຳທ່ອງທ່ຽວ ຕິດຕົວນັ້ນ ປ້າຍໄຟຟ້າ. ເຮົາຕ້ອງຂ້າມທາງໄປທາງນັ້ນເດ້ບັດນີ້. ລົດບໍ່ມາແລ້ວບໍ? ລົດຍັງມາຢູ່ ມາຢູ່ ກໍຂຶ້ນໄປທາງນີ້ກ່ອນ. ນີ້ເປັນສູນຮ້ານຂາຍລົດເຂົາ ລາວທານີການຄ້າ. ຖະໜົນໜອງບອນເນາະ ຕົວທີ່ລົດໃຊ້ສັນຈອນຢູ່ທຸກຄົນ. ມີຕຶກອາຄານເກົ່າທາງນັ້ນ ໂອ້ ອາຍຸຫຼາຍປີລະ. ເຮົາຊິຂ້າມທາງ ໂອ້ ລົດມາຫຼາຍ. ຂ້າມຍັງບໍ່ໄດ້ ຕອນນີ້ຈອດກ່ອນ. ທາງນັ້ນຕຶກອາຄານເກົ່າ ໂອ້ ອາຍຸ 60-70 ປີແລ້ວບໍ່ ຕາມເບິ່ງນີ້ ຖ້າບໍ່ກວ່າເນາະ. ໄປທາງນັ້ນຊອດໃສ່ທ່ານຕຶກຫຼວງພຸ້ນແຫຼະ ເບິ່ງລົດໄປເບື້ອງນັ້ນ ທາງຫຼັງເຮົາມາ ເຮົາໄປທາງໜ້ານີ້ຊອດໃສ່ເຂດຕະຫຼາດເຊົ້າ. ບໍ່ ຂ້າມ ຂ້າມ ຂ້າມ. ຄັນສີດຳນີ້ມາເວັດແລ້ວໄປໄດ້ລະ. ໂອ້ ນີ້ຍັງເປັນຫ້ອມ ໄປເຂົ້າໄປເບິ່ງ ຕັນບໍ່? ໂພນໄຊຫ້ອມ 14 ຕັນຕິ. ຕັນບໍ່? ລອງເບິ່ງ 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 ລອງເບິ່ງ. ໂອ້ໂຫ ໂອ້ ຕັນເນາະ. ໂອ້ ຕົວໝາມັນກໍຫຼາຍ ຕັນ. ໝາບັກຫຼາຍໆເລີຍ ເຂົາເຈົ້າລ້ຽງຢູ່. ງ່ອງໆໆໆ. ທີ່ຫັ້ນບ່ອນເຂົ້າໄປຍັງມີຫ້ອມເຂົ້າໄປພຸ້ນ ບໍ່ຮູ້ວ່າຊິຕັນແລ້ວບໍ່? ໜ້າຈະຕັນຕອນນັ້ນກໍໄດ້. ອັນນີ້ສອດໃສ່ເທິງ. ໂອ້ ຕອນນີ້ສັກເຂົາເອົາສັງກະສີມາອ້ອມນີ້ ໜ້າຈະມີແບບໂຄງການມາເຂົ້າມາແລ້ວບໍ່ນີ້? ຫຼາຍຈຸດຫຼາຍບ່ອນກຳລັງຈະມີການເຮັດການສ້າງເນາະ. ລໍຕິດຕາມຮັບຊົມອັບເດດເລື້ອຍໆໄປ. ເບື້ອງນີ້ເປັນສຳນັກງານປົກຄອງນະຄອນຫຼວງ. ສຳນັກງານອົງການປົກຄອງນະຄອນຫຼວງວຽງຈັນ. ເຂົ້າເບື້ອງນີ້ຕອນນີ້ ແຕ່ຂ້ອຍຈະປ່ຽນໄປເຂົ້າເບື້ອງນັ້ນພຸ້ນ ລອງເບິ່ງເນາະ ເຂົ້າເບື້ອງອັນປະຕູໄຊພຸ້ນ. ທາງນັ້ນເຂົາເຈົ້າຂາຍຂະໜົມ. ຂາຍຂະໜົມ ຂາຍຫຍັງຕ່າງໆ. ໂອ້ ຍາວເນາະ ຮອດພີ້ເລີຍທຸກຄົນ ຄລິບນີ້. ເບິ່ງຍາວໄປຈົນຮອດເຂດຕະຫຼາດເຊົ້າເລີຍຊະ. ອາຍຸ ຂ້າມ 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 ຂ້າມ. ນີ້ເປັນສະຖານີລົດເມ. ເບື້ອງນັ້ນເປັນວັດຫວຽດນາມ. ນີ້ເປັນສະຖານີຈຸດຂຶ້ນລົດເມດ່ວນ BRT ແຕ່ເພິ່ນຍັງບໍ່ໄດ້ໃສ່ຊື່ວ່າຈະເປັນສະຖານີ ບໍ່ໄດ້ຂາຍປີ້ນະ ຈຸດນີ້ມີແຕ່ຂຶ້ນລົງຕິ. ຢູ່ເບື້ອງຂວາມືນີ້ຈະເປັນວັດທາດຝຸ່ນ. ນີ້ແຫຼະທຸກຄົນ ຍາມແລງບ້ານເຮົາ. ໂອ້ ຍາວສົມຄວນຄລິບນີ້ກໍໄດ້ ພາທຸກທ່ານເລາະ. ໂອ້ ນີ້ເພິ່ນຕິດກະໂຫຼແລ້ວເນາະ ຕິດຝັງສາຍໄຟແລ້ວ ແລ້ວເພິ່ນກໍຕິດອັນນີ້ຄືນລະ. ເຮົາຄິດວ່າທຳອິດ ເຮົາຄິດວ່າເພິ່ນຈະຂະຫຍາຍທາງອອກອີກ ເພິ່ນຕິດກະໂຫຼຄືນລະ. ເຮົາຈະໄປຊື້ ໄປປິດຄລິບຢູ່ເຂດຕະຫຼາດເຊົ້າຮະ ເຂດດ້ານຫຼັງຂອງຕະຫຼາດເຊົ້າຮະ. ລ້ຽວໄປທາງນັ້ນກ່ອນບໍ່? ລ້ຽວກ່ອນ ລ້ຽວກ່ອນ. ຖະໜົນດົງປະຫຼານເດ້ເຂດນີ້. ເຂົ້າໄປທາງນັ້ນ ດົງໂທລະສັບ ເຂົ້າໄປທາງນັ້ນ. ເຮົາຈະໄປທາງນີ້ແລ້ວລ້ຽວໄປ ໂອ້ມໄປທາງນີ້. ໂອ້ມລ້ຽວທາງໜ້າເຮົາ ທາງໜ້າສອດໃສ່ຕະຫຼາດ ສອດໃສ່ຖະໜົນລ້ານຊ້າງ ຕໍ່ໃສ່ຖະໜົນອັນນ່າ ຂຸນບຸນລົມ. ເບື້ອງນັ້ນເປັນວັດທາດຝຸ່ນ ໄປຊື້ອັນເຂົ້າສູ່ເຂດດົງປະຫຼານ. ຕົວເຮົາຢູ່ໃນຖະໜົນດົງປະຫຼານ. ທາງນີ້ມາບາດນີ້ ເບື້ອງລົດມາຈະມາແຕ່ຖະໜົນໜອງບອນ ຍາວໄປພຸ້ນແຫຼະ. ນີ້ກໍໜອງບອນ ຍາວໄປທາງໜ້າພຸ້ນ ສອດໃສ່ເຂດທາງຫຼັງຕະຫຼາດເຊົ້າຮະ ເຂດຕະຫຼາດຂົວດິນຮະ. ບໍ່ໄດ້ເຂົ້າໄປຕະຫຼາດໜອງຈັນໃນມື້ໜ້າ ຈຶ່ງຈະມາອັບເດດໃຫ້ທຸກທ່ານໄດ້ເບິ່ງເນາະ ໃນຄລິບມື້ອື່ນ ມື້ຮື ຫຼືວ່າມື້ໃດເນາະ ເຂົ້າໄປອັບເດດເບິ່ງດ້ານໃນຕະຫຼາດ. ແລ້ວຫຼາຍແລ້ວເດ້ ຕະຫຼາດຂົວດິນ ຕະຫຼາດໜອງຈັນ ກ່ອນເຮົາຈະເຂົ້າໄປ. ນີ້ເຮົາຮອດເຂດດ້ານຫຼັງຂອງຕະຫຼາດເຊົ້າແລ້ວ. ດ້ານນີ້ມີບິກຊີຢູ່ນີ້ນຳ ນີ້ມີບິກຊີຫວາ. ນີ້ດ້ານນັ້ນມີສະຖານີລົດເມ BRT ຢູ່ຫັ້ນນຳ. ເຂດນີ້ມີຂາຍອາຫານການກິນ ເຂດນີ້ຂາຍເຂົ້າຂາຍນ້ຳ ຂາຍເດິກເດ້ໂຕນີ້. ເຮົາມາເດິກໆ ເພິ່ນກໍຍັງຂາຍຢູ່ຈຸດນີ້ ລຽນຢູ່ນີ້ແຫຼະ. ປະມານ 1 ໂມງ 2 ໂມງຍັງມາ ຍັງມີຢູ່. ເພິ່ນຂາຍ ປະມານນີ້ແຫຼະທຸກຄົນ. ເຮົາໄປປິດຢູ່ດ້ານຖະໜົນລ້ານຊ້າງຫັ້ນເນາະ. ຊົ່ວໂມງເຄິ່ງ ຊົ່ວໂມງເຄິ່ງ. ໂອ້ ອັນນີ້ປັບປຸງໃໝ່ ຕຶກອາຄານໂຕນີ້ ຊົ່ວໂມງເຄິ່ງ. ເບິ່ງແບບຣຽວທາມ ເບິ່ງແບບຍາວໆ. ຍາມແລງວຽງຈັນບ້ານເຮົາ ອັບເດດໄປແຕ່ລະມຸມແຕ່ລະແຈ. ບາງທ່ານກໍຍັງບໍ່ເຫັນເດ້ ແຕ່ຊ່ອງຂອງເຮົານີ້ໄປທຸກແຈທຸກມຸມແລ້ວ. ກົດຕິດຕາມໄວ້ ພາເລາະເຮົາເຂົ້າຫ້ອມ ໃຫ້ໝາເຫົ່າໄລ່ລົ້ມໆຢູ່ແຫຼະ. ໂອ້ ນີ້ເພິ່ນກໍປັບປຸງໃໝ່ ຕິດກະຫຼອກກະໂຫຼໝົດ. ອັນນີ້ກຳລັງເນາະ ກຳລັງຕິດກະໂຫຼ. ໂອ້ ດອກໄຟຄອມບໍລິພຸງ ຖະໜົນລ້ານຊ້າງນີ້. ເຮົາວ່າຊິປິດຢູ່ຫັ້ນ ເຂົາເຈົ້າຟັງເພງ. ດຽວມາທາງນີ້ອີກໜ້ອຍໜຶ່ງກ່ອນຊະ. ທາງນັ້ນຖະໜົນລ້ານຊ້າງຍາມແລງ. ເບື້ອງນີ້ເຂົ້າທະນາຄານຫຼາຍເຂດນີ້ ທາງໜ້າປະຕູໄຊ. ເຂດນີ້ຍັງເປັນເຮືອນແບບນີ້. ບ້ານເຮືອນ ຕຶກອາຄານເນາະ. ປິດໝົດລະສ່ວນຫຼາຍ. ໂອ້ ນີ້ເຂົາເຈົ້າປິດໝົດລະ ເຈົ້າລົດຈອດ. ຍາມແລງວຽງຈັນບ້ານເຮົາ ແນມເຫັນປະຕູໄຊທາງນັ້ນພຸ້ນ. ນີ້ແຫຼະທຸກຄົນ ຄລິບນີ້ນະ ຈຶບໆໆ ອອກມາປິດຄລິບຢູ່ນີ້ລະ. ວ້າ ຊົ່ວໂມງເຄິ່ງ 29 ນາທີ. ຕົ້ນຈຳປູຈຳປານີ້ ດອກໄມ້ ຕົ້ນໄມ້ປະຈຳຊາດລາວເຮົານີ້. ໂອ້ ຟ້າມືດ ຝົນຊິຕົກບໍ? ປ້າ ຍາວສົມຄວນ. ຄລິບນີ້ຂໍຈົບໄວ້ພຽງສ່ຳນີ້ທຸກຄົນເນາະ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ. ຍາວສົມຄວນລະ. ຂອບໃຈທຸກທ່ານທີ່ຕິດຕາມຊ່ອງຂອງເຮົາດ້ວຍດີຕະຫຼອດມາ ແລະກະຕະຫຼອດໄປເນາະ. ຍິນດີຕ້ອນຮັບທຸກທ່ານທີ່ເຂົ້າມາຕິດຕາມໃໝ່ ແລະກະຕິດຕາມຢູ່ນຳດຽວຕະຫຼອດໄປ. ຖ້າທ່ານໃດຮັບຊົມແລ້ວມີຄຳຄິດເຫັນແນວໃດ ສາມາດພິມລົງໃຕ້ຄລິບວິດີໂອເນາະ. ເຮົາອ່ານທຸກຄອມເມັນທຸກຄົນເນາະ. ຖ້າເຮົາເວົ້າຫຍັງຜິດພາດປະການໃດໃນຄລິບ ຕ້ອງຂໍໂທດຂໍອະໄພນຳບັນດາທ່ານຜູ້ຊົມທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ເອົາ ຂອບໃຈອີກຄັ້ງ ພົບກັນໃໝ່ ສະບາຍດີ.